ສະບາຍດີ. ວິດີໂອນີ້ແມ່ນຈະເປັນວິດີໂອບົດເລກຕົວຢ່າງເພີ່ມເຕີມນະ, ບົດເລກຕົວຢ່າງເພີ່ມເຕີມ ຫົວຂໍ້ໝໍ້ແປງໄຟຟ້າ, ເຊິ່ງຫົວຂໍ້ໝໍ້ແປງໄຟຟ້ານີ້ເປັນຫົວຂໍ້ທີ່ນອນຢູ່ໃນບົດທີ 16 ຂອງປຶ້ມແບບຮຽນຟີຊິກສາດຊັ້ນ ມ.7 ຫັ້ນເນາະ. ຄືວິດີໂອນີ້ແມ່ນເຮັດຂຶ້ນເພື່ອເອົາຕົວຢ່າງທີ່ກ່ຽວຂ້ອງກັບໝໍ້ແປງໄຟຟ້າມາເພີ່ມເຕີມເນາະ ເພື່ອທີ່ຈະຊ່ວຍໃຫ້ຜູ້ທີ່ກຳລັງສຶກສາກ່ຽວກັບເລື່ອງຂອງໝໍ້ແປງໄຟຟ້ານີ້ໄດ້ເຂົ້າໃຈເນື້ອໃນກ່ຽວກັບໝໍ້ແປງໄຟຟ້າ ແລະກະໄດ້ເຫັນໂຈດທີ່ຫຼາກຫຼາຍຮູບແບບຂຶ້ນຕື່ມເນາະ. ເຊິ່ງໂຈດຕົວຢ່າງທີ່ເອົາມາໃຫ້ນີ້ກະຊິມີປະມານຫ້າຂໍ້ເນາະ ຫ້າຂໍ້, ແຕ່ວ່າເປັນໂຈດທີ່ຄ່ອນຂ້າງທີ່ຈະຄອບຄຸມ ເໝາະສົມສຳລັບ ມ.7 ເນາະ. ໂອເຄ ເຮົາເລີ່ມກັນເລີຍ. ກ່ອນອື່ນເບິດໃນການສຶກສາກ່ຽວກັບໝໍ້ແປງໄຟຟ້ານີ້ ຢາກໃຫ້ທຸກຄົນເຫັນພາບ, ຢາກໃຫ້ທຸກຄົນເຂົ້າໃຈກ່ອນວ່າ ຄຳວ່າໝໍ້ແປງໄຟຟ້ານະແມ່ນອີ່ຫຍັງເນາະ. ຄືໝໍ້ແປງໄຟຟ້ານີ້ແມ່ນໂຕນີ້ນະ, ໝໍ້ແປງໄຟຟ້ານີ້ແມ່ນໂຕນີ້ໃດ໋. ເອີ້ນໝໍ້ແປງໄຟຟ້າ ເປັນໜ່ວຍທີ່ເພິ່ນຕິດຕັ້ງຢູ່ໃນເສົາໄຟແຄມທາງ ທີ່ອາຈານເຊື່ອວ່າເຮົາເຄີຍເຫັນແຫຼະເນາະ. ອັນນີ້ເອີ້ນວ່າໝໍ້ແປງໄຟຟ້າ. ໝໍ້ແປງໄຟຟ້ານີ້ເປັນອຸປະກອນໄຟຟ້າທີ່ໃຊ້ໃນການເພີ່ມ ຫຼື ຫຼຸດແຮງດັນໄຟຟ້າ. ກໍຄືໝໍ້ແປງໄຟຟ້ານີ້ເປັນອຸປະກອນທີ່ໃຊ້ປ່ຽນແຮງດັນໄຟຟ້າ. ປ່ຽນໃນທີ່ນີ້ກໍຄື ມັນສາມາດເຮັດໃຫ້ແຮງດັນໄຟຟ້ານະສູງຂຶ້ນໄດ້ ແລະກໍສາມາດເຮັດໃຫ້ແຮງດັນໄຟຟ້າຕ່ຳລົງໄດ້. ອັນນັ້ນຄືໜ້າທີ່ຂອງໝໍ້ແປງໄຟຟ້າເນາະ. ເຊິ່ງໝໍ້ແປງໄຟຟ້າຫັ້ນ ອັນເປັນໜ່ວຍ ເປັນໜ່ວຍນີ້ ອັນນີ້ແມ່ນທາງນອກມັນເນາະ ທີ່ເຮົາແນມເຫັນ. ທາງໃນມັນນີ້ມັນຈະມີຈັ່ງຊີ້, ທາງໃນມັນ ອົງປະກອບທາງໃນມັນຈະປະກອບມີສິ່ງນີ້. ອັນນີ້ແມ່ນອົງປະກອບທີ່ງ່າຍດາຍທີ່ສຸດຂອງໝໍ້ແປງໄຟຟ້າ ກໍຄືບໍ່ໄດ້ຊັບຊ້ອນເນາະ. ເອົາອົງປະກອບທີ່ບໍ່ຊັບຊ້ອນເນາະ. ຄວາມຈິງແລ້ວມັນກໍມີໝໍ້ແປງບາງຊະນິດທີ່ວ່າມີອົງປະກອບທີ່ຊັບຊ້ອນກວ່ານີ້, ແຕ່ວ່າອັນນີ້ຄືພື້ນຖານອົງປະກອບຂອງໝໍ້ແປງໄຟຟ້າ. ອົງປະກອບຂອງໝໍ້ແປງໄຟຟ້າ, ໝໍ້ແປງໄຟຟ້າປະກອບມີຫຍັງແດ່ອາຈານ ທີ່ສຳຄັນ? ໝໍ້ແປງໄຟຟ້າມີສ່ວນປະກອບທີ່ສຳຄັນດັ່ງນີ້. ອັນທີໜຶ່ງກໍຄືຈະມີ ມັນເປັນແກນເຫຼັກເດ້ ທາງໃນນີ້ເປັນແກນເຫຼັກ ແກນເຫຼັກ ໄດ້ ແກນເຫຼັກ ແກນເຫຼັກທີ່ເພິ່ນເຄືອບທາດທີ່ມັນບໍ່ສັກນຳໄຟຟ້າ ມີແກນເຫຼັກຢູ່ເນາະ. ອັນທີສອງລະແມ່ນ ນີ້ນະ ອັນທີ່ເຮົາເຫັນເປັນໂຕນີ້ນະ ອັນນີ້ນີ້ແມ່ນສາຍໄຟ ຫຼືວ່າເອີ້ນວ່າເສັ້ນລວດ. ເສັ້ນລວດນີ້ແມ່ນເພິ່ນເອົາມາຄຽນອ້ອມແກນເຫຼັກ ຄຽນອ້ອມແກນເຫຼັກເນາະ. ເຊິ່ງເສັ້ນລວດທີ່ເພິ່ນຄຽນເປັນຮອບເປັນຮອບອ້ອມແກນເຫຼັກ ເພິ່ນເອີ້ນວ່າ ກໍ້ສາຍ ກໍ້ສາຍໄຟ. ແລະ ອັນນີ້ກໍຄືກັນ ໂຕນີ້ກໍເປັນເສັ້ນລວດທີ່ຖືກຄຽນ ຄຽນ ຄຽນອ້ອມແກນເຫຼັກຄືກັນ ແລະ ເພິ່ນກໍເອີ້ນວ່າກໍ້ສາຍຄືກັນ. ໄດ້ ມີສອງກໍ້ສາຍ ມີສອງກໍ້ສາຍເນາະ. ແຕ່ວ່າລັກສະນະພິເສດຂອງໝໍ້ແປງກໍຄື ກໍ້ສາຍທັງສອງກໍ້ນີ້ນະ ກໍ້ສາຍທັງສອງກໍ້ ກໍ້ນີ້ກັບກໍ້ນີ້ນະ ຈະມີຈຳນວນຮອບໃນການຄຽນ ໃນການຄຽນສາຍໄຟທີ່ແຕກຕ່າງກັນ. ໝາຍຄວາມວ່າຈຳນວນຮອບທີ່ເພິ່ນໃຊ້ຄຽນກໍ້ສາຍນີ້ກັບອີກກໍ້ສາຍນີ້ ຈະມີຈຳນວນຮອບທີ່ແຕກຕ່າງກັນ ຫຼາຍໜ້ອຍຕ່າງກັນ ແລະ ນີ້ຄືຕົວປ່ຽນສຳຄັນຂອງໝໍ້ແປງ. ໝໍ້ແປງນີ້ຈະບໍ່ມີທາງທີ່ຈຳນວນຮອບຂອງກໍ້ສາຍໜຶ່ງຈະເທົ່າກັບກໍ້ສາຍໜຶ່ງໄດ້ ມັນຈະຕ້ອງແຕກຕ່າງກັນ ມັນຈະຕ້ອງແຕກຕ່າງກັນເນາະ. ກໍຄືຈະມີຢູ່ສອງກໍ້ສາຍ. ໂອເຄ ອັນນີ້ເຮົາໄດ້ເນາະ ເນື່ອງຈາກວ່າຈຳນວນຮອບຂອງແຕ່ລະກໍ້ສາຍບໍ່ຄືກັນເນາະ, ສະນັ້ນອາຈານຈະເລີ່ມໃສ່ປະລິມານທາງຟີຊິກເຂົ້າໄປໄດ້ບັດນີ້ເນາະ. ຄືຈຳນວນຮອບນີ້ເພິ່ນຈະສັນຍະລັກເປັນຕົວ N ຕົວທີ່ເຮົາຮຽນໃນເນື້ອໃນຫັ້ນນະ ເປັນຕົວ N ຈຳນວນຮອບເປັນຕົວ N. ຈຳນວນຮອບໂຕນີ້ກໍເປັນຕົວ N ໄດ້ ກໍຄືມີສອງກໍ່ສາຍ ກໍຄືຈະມີຈຳນວນຮອບຢູ່ສອງໂຕເນາະ. ເນື່ອງຈາກວ່າແຕ່ລະກໍ່ສາຍຈະມີຈຳນວນຮອບທີ່ແຕກຕ່າງກັນ ສະນັ້ນແລ້ວເພິ່ນກຳນົດຈັ່ງຊີ້ ຖ້າຫາກວ່າກໍ່ສາຍໃດເປັນກໍ່ສາຍຕົ້ນ ຈຳນວນຮອບຂອງກໍ່ສາຍຕົ້ນ ເພິ່ນຈະໃສ່ເປັນ N1 ກໍ່ສາຍໃດເປັນກໍ່ສາຍສຳຮອງ ຈຳນວນຮອບຂອງກໍ່ສາຍສຳຮອງ ເພິ່ນໃສ່ເປັນ N2 ໄດ້ນະ. ອັນນີ້ແມ່ນອາຈານສະຫຼຸບຄືນໃຫ້ຊື່ໆນະ ຄວາມຈິງແລ້ວລາຍລະອຽດມັນມີຢູ່ອີກວິດີໂອໜຶ່ງນະ ອັນນີ້ແມ່ນສະຫຼຸບຄືນໃຫ້ຊື່ນະ. ໂອເຄ ກໍ່ສາຍຕົ້ນກັບກໍ່ສາຍສຳຮອງ ບາງຄົນອາດຈະບໍ່ຮູ້ວ່າ ເອ ເບິ່ງ ເຮັດແນວໃດເບິ່ງອອກວ່າໂຕໃດເປັນກໍ່ສາຍຕົ້ນ ໂຕໃດເປັນກໍ່ສາຍສຳຮອງ ອາຈານ? ຄືກໍ່ສາຍຕົ້ນນີ້ເປັນກໍ່ສາຍຈັ່ງຊີ້ ອາຈານຈະຂຽນຢູ່ນີ້ເດີ ກໍ່ສາຍຕົ້ນ ກໍ່ສາຍຕົ້ນກໍຄືເປັນກໍ່ສາຍທີ່ເພິ່ນຕໍ່ໄຟເຂົ້າ ເປັນກໍ່ສາຍທີ່ເພິ່ນຕໍ່ໄຟເຂົ້າ ເພາະວ່າໝໍ້ແປງເຮັດໜ້າທີ່ໃນການແປງຜົນລົບລະດັບໄຟຟ້າ ຈາກຜົນລົບທີ່ມີຄ່າໜຶ່ງ ຈະແປງໄປອີກຄ່າໜຶ່ງເນາະ. ເຊິ່ງຈະແປງຜົນລົບລະດັບໄຟຟ້າໄດ້ ເຮົາກໍຕ້ອງຕໍ່ຜົນລົບລະດັບໄຟຟ້າທີ່ເຮົາຕ້ອງການແປງຫັ້ນເຂົ້າໄປໃນກໍ່ສາຍຕົ້ນເນາະ. ຫຼັງຈາກນັ້ນເມື່ອແປງຜົນລົບເຂົ້າໄປໃນກໍ່ສາຍຕົ້ນ ກໍ່ສາຍສຳຮອງຈະເຮັດໜ້າທີ່ປັບຜົນລົບ. ຢາກໄດ້ຫຼາຍ ຢາກໄດ້ຜົນລົບທີ່ສູງຂຶ້ນ ເຮົາກໍຕ້ອງໄດ້ ມັນຈະມີວິທີມັນ ຈັກໜ່ອຍອາຈານຈະເວົ້າ ເຊິ່ງສິ່ງນີ້ນີ້ມັນຈະພົວພັນກັບສູດຂອງມັນເນາະ. ໂອເຄ ຕອນນີ້ເຮົາເຂົ້າໃຈຄຳວ່າກໍ່ສາຍຕົ້ນຊະກ່ອນ. ກໍ່ສາຍຕົ້ນຄືເປັນກໍ່ສາຍທີ່ເພິ່ນຕໍ່ເຂົ້າ ເພິ່ນຕໍ່ໄຟເຂົ້ານະ ກໍ່ສາຍທີ່ເພິ່ນຕໍ່ໄຟເຂົ້າ ຫຼືວ່າກໍ່ສາຍທີ່ເພິ່ນປ້ອນໄຟເຂົ້າ. ໄດ້ ບັດນີ້ກໍ່ສາຍສຳຮອງ ບັດນີ້ ໄດ້ ກໍ່ສາຍສຳຮອງ ກໍ່ສາຍສຳຮອງ ກໍ່ສາຍສຳຮອງຄືເປັນກໍ່ສາຍທີ່ເພິ່ນນຳໄຟອອກ ເປັນກໍ່ສາຍທີ່ເພິ່ນນຳໄຟອອກ ອອກໄປໃຊ້ ອອກໄປໃຊ້ ໄດ້ເນາະ. ເພາະວ່າອຸປະກອນໄຟຟ້າບາງອັນ ມັນອາດຈະໃຊ້ແຮງດັນ ຫຼືວ່າໃຊ້ຜົນລົບທີ່ຕ່ຳ. ຄັນຫາກວ່າອຸປະກອນເຮົາຕ້ອງການໃຊ້ຜົນລົບທີ່ຕ່ຳ ເຮົາຕ້ອງໃຊ້ໝໍ້ແປງ ແປງຜົນລົບ ຫຼືວ່າແປງແຮງດັນໃຫ້ຕ່ຳລົງ ໄດ້ເນາະ. ໂອເຄ ນັ້ນຄືໜ້າທີ່ຂອງກໍ່ສາຍສຳຮອງ. ໂອເຄ ອັນນັ້ນແມ່ນເວົ້າເຖິງສ່ວນປະກອບ ແລະກະຄວາມໝາຍຂອງກໍ່ສາຍຕົ້ນ ຂອງກໍ່ສາຍສຳຮອງເນາະ. ເພາະວ່າຕອນທີ່ເຮົາຮຽນເນື້ອໃນ ຕອນທີ່ອາຈານສອນທີ່ມັນເປັນເນື້ອໃນຫັ້ນນະ ອາຈານໄດ້ອະທິບາຍຢູ່ໃນຫັ້ນ ກະຄ່ອນຂ້າງລະອຽດແລ້ວແຫຼະ. ມີກໍ່ສາຍຕົ້ນ ມີກໍ່ສາຍສຳຮອງເນາະ ແຕ່ຢ້ານວ່າບາງຄົນຈຳແນກບໍ່ໄດ້ວ່າໂຕໃດເປັນກໍ່ສາຍຕົ້ນ ໂຕໃດເປັນກໍ່ສາຍສຳຮອງນະ ອັນນີ້ບອກອັນນີ້ຕື່ມເນາະ. ຈັກໜ່ອຍອາຈານຊິມາໃສ່ໂນ້ດຕື່ມອີກ ລັກສະນະຂອງກໍ່ສາຍຕົ້ນເປັນຈັ່ງໃດ ດຽວອາຈານຈະບອກຕື່ມ ລັກສະນະຂອງກໍ່ສາຍສຳຮອງເປັນຈັ່ງໃດ ດຽວອາຈານຈະບອກຕື່ມເນາະ. ໂອເຄ ບັດນີ້ ຄືໝໍ້ແປງເຮົານີ້ ໝໍ້ແປງເຮົານີ້ຈະມີຢູ່ສອງແບບ ເປັນໝໍ້ແປງອຸດົມຄະຕິ ກັບໝໍ້ແປງທີ່ບໍ່ແມ່ນໝໍ້ແປງທີ່ບໍ່ເປັນອຸດົມຄະຕິນະ. ໝໍ້ແປງອຸດົມຄະຕິກໍຄືເປັນໝໍ້ແປງທີ່ເພິ່ນ ເປັນໝໍ້ແປງທີ່ເພິ່ນສຳນຶກເອົາ ເປັນໝໍ້ແປງທີ່ເພິ່ນສຳນຶກເອົາ. ໝໍ້ແປງອຸດົມຄະຕິກໍຄືເປັນໝໍ້ແປງທີ່ເພິ່ນຖືວ່າມັນບໍ່ມີການສູນເສຍພະລັງງານໃນໝໍ້ແປງ. ໝໍ້ແປງອຸດົມຄະຕິກໍຄືເປັນໝໍ້ແປງທີ່ບໍ່ມີການສູນເສຍພະລັງງານ ໄດ້ ເຫັນບໍ່? ຄວາມຈິງແລ້ວໝໍ້ແປງ ຖາມວ່າມີບໍ່ ມີການສູນເສຍພະລັງງານໃນໂຕຂອງໝໍ້ແປງບໍ່? ມີເດີ ມີ ຕາມຕົວຈິງລະມີນະ ແຕ່ວ່າເພິ່ນຖືວ່າມັນບໍ່ມີ. ເພາະສະນັ້ນແລ້ວ ໝໍ້ແປງປະເພດນີ້ກໍເລີຍເອີ້ນວ່າເປັນໝໍ້ແປງອຸດົມຄະຕິ ເປັນໝໍ້ແປງທີ່ເພິ່ນຄິດເອົາ ເຮີ້ຍ ໂອເຄ ມັນບໍ່ມີການສູນເສຍພະລັງງານຊີ້ນະ ເ ປັນໝໍ້ແປງອຸດົມຄະຕິເນາະ. ເພາະສະນັ້ນແລ້ວ ອັນທີໜຶ່ງຄືເຮົາກໍຕ້ອງກຳໄດ້ ຄືໝໍ້ແປງນີ້ມີສອງແບບ ເປັນໝໍ້ແປງອຸດົມຄະຕິກັບໝໍ້ແປງທີ່ບໍ່ແມ່ນໝໍ້ແປງອຸດົມຄະຕິ. ໝໍ້ແປງອຸດົມຄະຕິຄືເປັນໝໍ້ແປງທີ່ບໍ່ມີການສູນເສຍພະລັງງານ. ເມື່ອເປັນໝໍ້ແປງທີ່ບໍ່ມີການສູນເສຍພະລັງງານ, ສິ່ງທີ່ເຮົາຕ້ອງກຳໄດ້ຕື່ມກໍຄື ສະແດງວ່າກຳລັງໄຟຟ້າທີ່ໃຫ້ເຂົ້າໄປໃນກໍ່ສາຍຕົ້ນ, ກຳລັງໄຟຟ້າທີ່ໃຫ້ເຂົ້າໄປໃນກໍ່ສາຍຕົ້ນ ກັບກຳລັງໄຟຟ້າທີ່ອອກມາໃນກໍ່ສາຍສຳຮອງຈະເທົ່າກັນເດີ. ອັນນີ້ກໍເປັນຈຸດໜຶ່ງທີ່ສຳຄັນ. ກຳລັງໄຟຟ້າທີ່ໃຫ້ເຂົ້າໄປໃນກໍ່ສາຍຕົ້ນ ກັບກຳລັງໄຟຟ້າທີ່ອອກມາໃນກໍ່ສາຍສຳຮອງນັ້ນຈະເທົ່າກັນເນາະ. ຖ້າຫາກວ່າເປັນໝໍ້ແປງອຸດົມຄະຕິໄດ໋ ກຳລັງໄຟຟ້າໃນກໍ່ສາຍຕົ້ນກັບກຳລັງໄຟຟ້າໃນກໍ່ສາຍສຳຮອງຈະເທົ່າກັນ ໃນກໍລະນີທີ່ມັນບໍ່ມີການສູນເສຍພະລັງງານ. ໂອເຄ ເມື່ອມັນບໍ່ມີການສູນເສຍພະລັງງານ ຫຼືວ່າກຳລັງໄຟຟ້າຂອງມັນເທົ່າກັນນີ້ ເຮົາຈະໄດ້ການພົວພັນລະຫວ່າງປະລິມານຕ່າງໆຂອງໝໍ້ແປງດັ່ງນີ້ນະ. ກ່ອນທີ່ຈະໄປອະທິບາຍການພົວພັນລະຫວ່າງປະລິມານຕ່າງໆນີ້ ອາຈານຈະຂໍອັນນັ້ນກ່ອນ ບອກວ່າແຕ່ລະໂຕແມ່ນອີ່ຫຍັງກ່ອນເນາະ. ກໍຄື U1 ນີ້ນະ U1 ນີ້ອາຈານຂໍອະນຸຍາດຈະບໍ່ຂຽນເດີ ມີແຕ່ໃຜທີ່ເບິ່ງວິດີໂອຢູ່ແມ່ນໃຫ້ຂຽນເອົາເອງ. ອາຈານຈະເວົ້າເອົາຊື່ ອາຈານຈະບໍ່ຂຽນ ເພາະວ່າເນື້ອທີ່ທີ່ອາຈານປະໄວ້ນີ້ມັນໜ້ອຍເນາະ. ຄວາມຈິງແລ້ວວິດີໂອໜຶ່ງທີ່ອາຈານເຄີຍເຮັດຫັ້ນນະ ແມ່ນອາຈານໄດ້ຂຽນລະອຽດ. ຖ້າຫາກວ່າຢູ່ວິດີໂອນີ້ບໍ່ຄັກ ກໍສາມາດໄປເບິ່ງເນື້ອຫາຢູ່ໃນວິດີໂອນັ້ນຕື່ມໄດ້ ລາຍລະອຽດມັນຢູ່ຫັ້ນເນາະ. ອັນນີ້ແມ່ນອາຈານສະຫຼຸບແບບສັ້ນໆ. ໂອເຄ ຄື U1 ນີ້ນະ U1 ນີ້ເອີ້ນວ່າຜົນລົບລະດັບໄຟຟ້າຂອງກໍ່ສາຍຕົ້ນ ຫຼືເອີ້ນອີກຊື່ໜຶ່ງວ່າ ແຮງດັນໄຟຟ້າຂອງກໍ່ສາຍຕົ້ນ. ຄື U ນີ້ນະ U ນີ້ນະ ແມ່ນຜົນລົບ ຫຼືອາດຈະເອີ້ນອີກຊື່ໜຶ່ງກໍຄື ເປັນແຮງດັນກໍໄດ້ເດີ. ສະນັ້ນແລ້ວ U ແມ່ນຜົນລົບ ຫຼືວ່າແຮງດັນເນາະ. U1 ກໍເປັນຜົນລົບຂອງກໍ່ສາຍທີໜຶ່ງ ກໍ່ສາຍທີໜຶ່ງຄືເປັນກໍ່ສາຍຕົ້ນເນາະ. U2 ແມ່ນຜົນລົບ ຫຼືວ່າເປັນແຮງດັນຂອງກໍ່ສາຍທີສອງ ໄດ້. ສ່ວນ N1 ກໍແມ່ນຈຳນວນຮອບຂອງກໍ່ສາຍຕົ້ນ, N2 ແມ່ນຈຳນວນຮອບຂອງກໍ່ສາຍສຳຮອງເນາະ. ແລະ ຕົວ I ເດ້ບາດນີ້ ຕົວ I ແລະ I1 ແມ່ນກະແສໄຟຟ້າທີ່ໄຫຼໃນກໍ່ສາຍຕົ້ນ I1 ສ່ວນ I2 ແມ່ນກະແສໄຟຟ້າທີ່ໄຫຼໃນກໍ່ສາຍສຳຮອງເນາະ. ແລະ ນີ້ຄືສູດການພົວພັນລະຫວ່າງຈຳນວນຮອບຂອງກໍ່ສາຍກັບແຮງດັນຂອງໝໍ້ແປງເນາະ ແລ້ວກະເປັນສູດການພົວພັນລະຫວ່າງແຮງດັນກໍ່ສາຍ ແລ້ວກະກະແສນຳພ້ອມເນາະ. ສູດນີ້ຈັກໜ່ອຍເຮົາໄປໃຊ້ ເຮົາໄປນຳໃຊ້ສູດວ່າ ເຮີ້ຍ ສູດດັ່ງກ່າວນຳໃຊ້ຈັ່ງໃດ ຈັກໜ່ອຍເຮົາໄປເຫັນຢູ່ຕົວຢ່າງເນາະ. ນີ້ແຫຼະ ອາຈານເອົາບົດເລກມາເພີ່ມເຕີມນີ້ ກໍເພື່ອຢາກໃຫ້ເຮົາ ໜຶ່ງ ມີຄວາມເຂົ້າໃຈຕື່ມ, ສອງ ສາມາດນຳໃຊ້ສູດ ເຂົ້າໃຈວິທີການນຳໃຊ້ສູດເນາະ ແລ້ວກໍເຮົາຊິເຫັນຕົວຢ່າງທີ່ຫຼາກຫຼາຍຊີ້ນະ. ໂອເຄ ນັ້ນຄືການພົວພັນຂອງບັນດາປະລິມານຕ່າງໆຂອງໝໍ້ແປງ ກໍລະນີໝໍ້ແປງເປັນໝໍ້ແປງອຸດົມຄະຕິ ຫຼືວ່າໝໍ້ແປງທີ່ບໍ່ມີການສູນເສຍພະລັງງານເນາະ. ໂອເຄ ບັດນີ້ໄປເບິ່ງໃນສ່ວນທີສອງ ໝໍ້ແປງ ກໍລະນີໝໍ້ແປງທີ່ມີການສູນເສຍພະລັງງານ. ໝໍ້ແປງມີການສູນເສຍພະລັງງານ ໝໍ້ແປງມີການສູນເສຍພະລັງງານນີ້ ໝາຍເຖິງໝໍ້ແປງທີ່ມີກຳລັງທີ່ໃຫ້ເຂົ້າໄປໃນກໍ່ສາຍຕົ້ນ ກັບກຳລັງທີ່ອອກມາໃນກໍ່ສາຍສຳຮອງນະ ແຕກຕ່າງກັນ. ເພາະມັນມີການສູນເສຍພະລັງງານເດ້. ຄັນມີການສູນເສຍພະລັງງານ ສະແດງວ່າຫຍັງ? ສະແດງວ່າກຳລັງທີ່ໃຫ້ເຂົ້າໄປກັບກຳລັງທີ່ອອກມາຈະບໍ່ຄືກັນ. ແລະ ນີ້ຄືສູດການພົວພັນລະຫວ່າງກຳລັງຂອງໝໍ້ແປງ ກຳລັງຂອງກໍ່ສາຍຕົ້ນກັບກຳລັງຂອງກໍ່ສາຍສຳຮອງ ກໍຄື ເອຕາເທົ່າກັບ P2 ສ່ວນ P1 ຄູນໃຫ້ 100. ເອຕານີ້ແຫຼະແມ່ນປະສິດທິພາບຂອງໝໍ້ແປງ ປະສິດທິພາບຂອງໝໍ້ແປງເນາະ ມີຫົວໜ່ວຍເປັນເປີເຊັນ ປະສິດທິພາບຂອງໝໍ້ແປງມີຫົວໜ່ວຍເປັນເປີເຊັນເນາະ ຈະເທົ່າກັບ P2. P2 ກໍຄື ເພິ່ນເອີ້ນວ່າກຳລັງໄຟຟ້າຂອງກໍ່ສາຍສຳຮອງ ນະ ຫຼືອາດຈະເວົ້າອີກອັນໜຶ່ງກໍຄື P2 ແມ່ນກຳລັງມີຜົນ ເຂົາເອີ້ນກຳລັງມີຜົນເນາະ. ສ່ວນ P1 ແມ່ນກຳລັງໄຟຟ້າຂອງກໍ່ສາຍຕົ້ນ ຫຼືຈະເອີ້ນອີກຊື່ໜຶ່ງກໍຄື ກຳລັງໄຟຟ້າທັງໝົດ ກຳລັງໄຟຟ້າທັງໝົດ ກຳລັງໄຟຟ້າທີ່ເຮົາໃຫ້ເຂົ້າໄປນະ ເອີ້ນກຳລັງທັງໝົດເນາະ. ສ່ວນ P2 ເປັນກຳລັງທີ່ອອກມາ ເປັນກຳລັງຂອງກໍ່ສາຍສຳຮອງ ເພິ່ນເລີຍເອີ້ນວ່າເປັນກຳລັງໄຟຟ້າມີຜົນ ເປັນກຳລັງທີ່ເຮົາໃຊ້ແທ້ໆເນາະ. ໂອເຄ ແລ້ວມາຄູນ 100 ອັນນັ້ນແມ່ນສູດການພົວພັນລະຫວ່າງກຳລັງໄຟຟ້າຂອງກໍສາຍຕົ້ນກັບກຳລັງໄຟຟ້າຂອງກໍສາຍສຳຮອງເນາະ. ນອກຈາກສູດນີ້ແລ້ວ ເຮົາກໍຍັງສາມາດຂຽນສູດຂອງເອຕາດ້ວຍຮູບແບບນີ້ນຳອີກ ເນື່ອງຈາກວ່າ ຂຽນຢູ່ນີ້ຕື່ມເດີ ເນື່ອງຈາກວ່າ P ຫັ້ນນະ ກໍຄືກຳລັງໄຟຟ້າເທົ່າກັບ U ຄູນ I ເດ້ເນາະ ທີ່ເຮົາຮຽນກັນມາ P ນີ້ເທົ່າກັບ U ຄູນ I ຢູ່ໃນ ມ.4 ກໍມີ ມ.6 ກໍມີ ມ.7 ກໍມີອີກ P ເທົ່າກັບ U ຄູນ I ສະນັ້ນແລ້ວ P2 ກໍຈະສາມາດຂຽນໃນຮູບແບບນີ້ໄດ້ ກໍຄືເທົ່າກັບ U2 ຄູນ I2 ແລະ P1 ກໍສາມາດຂຽນໃນຮູບແບບນີ້ໄດ້ເນາະ ເທົ່າກັບ U1 ຄູນ I1 ແລະຄູນ 100. ນີ້ຄືສູດການພົວພັນລະຫວ່າງບັນດາປະລິມານຕ່າງໆຂອງໝໍ້ແປງທີ່ບໍ່ແມ່ນໝໍ້ແປງອຸດົມຄະຕິເນາະ. ໂອເຄ ກະຊິປະມານນັ້ນເນາະ. ສິ່ງທີ່ຄວນເອົາໃຈໃສ່ເດີ ກໍລະນີທີ່ໝໍ້ແປງບໍ່ແມ່ນໝໍ້ແປງອຸດົມຄະຕິນີ້ນະ ເນາະ ກໍຄືຫຍັງ? ຖ້າເຮົາເບິ່ງຈາກສູດນີ້ ເຮົາຈະເຫັນວ່າຫຍັງ? ເຮົາຈະເຫັນວ່າ U2 ຄູນ I2 ນີ້ນະ ຈະບໍ່ເທົ່າກັບ U1 ຄູນ I1 ເຊິ່ງມັນຕ່າງຈາກໝໍ້ແປງອຸດົມຄະຕິໄດ໋. ໝໍ້ແປງອຸດົມຄະຕິ ຖ້າເຮົາພິຈາລະນາກ້ອນນີ້ກັບກ້ອນນີ້ນະ ຖ້າເຮົາຄູນໄຂວ້ຂຶ້ນມານີ້ນະ ເຮົາຈະເຫັນວ່າ U1 I1 ນີ້ເທົ່າ U2 I2 ໄດ໋ ເຫັນບໍ່? ອັນນີ້ກໍລະນີຂອງໝໍ້ແປງອຸດົມຄະຕິເນາະ. ຖ້າໝໍ້ແປງບໍ່ແມ່ນໝໍ້ແປງອຸດົມຄະຕິນີ້ນະ ມັນຊິບໍ່ເປັນຈັ່ງຊັ້ນ ເຫັນບໍ່? ເວລາເຮົາຄູນຕົວນີ້ຂຶ້ນມາ ເຮົາຈະເຫັນຫຍັງ? ເຮົາຈະເຫັນວ່າເອຕາຄູນໃຫ້ U1 ຄູນໃຫ້ I1 ເທົ່າກັບຫຍັງ? ເທົ່າກັບ U2 I2 ຄູນ 100 ຊີ້ນະ ເຫັນບໍ່? ກໍຄື U1 I1 ບໍ່ໄດ້ເທົ່າກັບ U2 I2 ພຽວໆ ຄືມັນຈະມີຕົວອື່ນຢູ່ນຳເນາະ. ສະແດງວ່າຫຍັງ? ສະແດງວ່າມັນຈະບໍ່ເທົ່າກັນ ບໍ່ຄືກັບໝໍ້ແປງອຸດົມຄະຕິ. ນັ້ນຄືສິ່ງທີ່ຕ້ອງເອົາໃຈໃສ່. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມເວລາທີ່ເຮົາແກ້ບົດໂຈດແລ້ວ ໝໍ້ແປງດັ່ງກ່າວເປັນໝໍ້ແປງທີ່ເຂົາເອີ້ນວ່າຫຍັງ? ທີ່ມີປະສິດທິພາບບໍ່ດີ. ປະສິດທິພາບບໍ່ດີກໍຄືປະສິດທິພາບຂອງມັນບໍ່ເຕັມ 100 ນະ. ຖ້າໝໍ້ແປງມີປະສິດທິພາບທີ່ບໍ່ເຕັມ 100 ສະແດງວ່າຫຍັງ? ສະແດງວ່າ U1 ຄູນ I1 ຈະບໍ່ເທົ່າກັບ U2 ຄູນ I2 ເນາະ. ຈະໃຊ້ຈັ່ງຊີ້ບໍ່ໄດ້ ກໍຄືຈະມາໃຊ້ອັນນີ້ບໍ່ໄດ້ເນາະ. ເຮົາຊິມາຈັບ U1 ສ່ວນ U2 ເທົ່າ I1 ສ່ວນ I2 ບໍ່ໄດ້ເດີ ໃຫ້ລະວັງເວລານຳໃຊ້ເນາະ. ໂອເຄ ອັນນັ້ນເປັນສິ່ງທີ່ອາຈານຢາກຢ້ຳຕື່ມກ່ອນທີ່ຈະໄປແກ້ບົດເລກ. ແຕ່ວ່າກ່ອນທີ່ຈະໄປແກ້ບົດເລກ ກໍຢາກຢ້ຳຕື່ມອີກເລື່ອງໜຶ່ງ ກໍຄືການຈຳແນກໝໍ້ແປງວ່າ ເພາະວ່າໝໍ້ແປງທີ່ອາຈານເວົ້າໄປໃນເບື້ອງຕົ້ນແມ່ນມີໝໍ້ແປງເພີ່ມກັບໝໍ້ແປງຜ່ອນເນາະ. ໝໍ້ແປງເພີ່ມເປັນແບບໃດ? ໝໍ້ແປງຜ່ອນເປັນຈັ່ງໃດ? ໂອເຄ ຄືໝໍ້ແປງມີສອງແບບ ຄືມີໝໍ້ແປງທີ່ສາມາດຍົກແຮງດັນໃຫ້ສູງຂຶ້ນໄດ້. ໝໍ້ແປງດັ່ງກ່າວເພິ່ນເອີ້ນວ່າໝໍ້ແປງເພີ່ມເນາະ ແລະ ໝໍ້ແປງກໍຍັງສາມາດຫຼຸດແຮງດັນໃຫ້ຕ່ຳລົງໄດ້. ໝໍ້ແປງດັ່ງກ່າວເພິ່ນເອີ້ນວ່າໝໍ້ແປງຜ່ອນເນາະ. ແລະ ເຮົາຕ້ອງຈຳແນກໃຫ້ໄດ້ວ່າແບບໃດເອີ້ນວ່າໝໍ້ແປງເພີ່ມ, ແບບໃດເອີ້ນວ່າໝໍ້ແປງຜ່ອນ. ຄືໝໍ້ແປງເພີ່ມເດີ ໝໍ້ແປງເພີ່ມນີ້ ໝໍ້ແປງເພີ່ມນີ້ເປັນໝໍ້ແປງທີ່ມີແຮງດັນຂາອອກນະ ຫຼາຍກວ່າແຮງດັນຂາເຂົ້າ. ແຮງດັນຂາອອກກໍຄື U2 ຫຼາຍກວ່າແຮງດັນຂາເຂົ້າ. ແຮງດັນຂາເຂົ້າຄື U1. ອັນນີ້ເອີ້ນວ່າໝໍ້ແປງເພີ່ມ ກໍຄືແຮງດັນມັນສູງຂຶ້ນ, ແຮງດັນຢູ່ຕົວທີສອງນີ້ສູງຂຶ້ນ, ສູງຂຶ້ນກໍຄືຫຼາຍກວ່າຕົວທີໜຶ່ງນະ. ແບບນີ້ເອີ້ນວ່າໝໍ້ແປງເພີ່ມ. ຫຼືອາດຈະເບິ່ງອີກອັນໜຶ່ງ ກໍຄືໝໍ້ແປງເພີ່ມນະ ເປັນໝໍ້ແປງທີ່ມີຈຳນວນຮອບຂອງກໍສາຍສຳຮອງນະ ຫຼາຍກວ່າຈຳນວນຮອບຂອງກໍສາຍຕົ້ນໄດ້. ເບິ່ງຈັ່ງຊີ້ ຈຳແນກແບບນີ້ເນາະ. ບັດນີ້ໝໍ້ແປງຜ່ອນ ບັດນີ້ນະ ໝໍ້ແປງຜ່ອນ ໝໍ້ແປງຜ່ອນ ໝໍ້ແປງຜ່ອນກໍຊິກົງກັນຂ້າມກັບຕົວນີ້. ໝໍ້ແປງຜ່ອນກໍຄືຈະມີຈຳນວນຮອບຂອງ ຂໍໂທດ ຈະມີແຮງດັນທີ່ ແຮງດັນຂາອອກ ເອີ້ນວ່າແຮງດັນຂອງກໍສາຍສຳຮອງນີ້ ໜ້ອຍກວ່າແຮງດັນຂາເຂົ້າ ເອີ້ນວ່າໝໍ້ແປງຜ່ອນນະ. ກໍຄືແຮງດັນຖືກຫຼຸດລົງ ເອີ້ນວ່າໝໍ້ແປງຜ່ອນເນາະ. ຫຼືອາດຈະເບິ່ງອີກອັນໜຶ່ງກໍຄື ຈຳນວນຮອບຂອງກໍສາຍສຳຮອງນີ້ຈະໜ້ອຍກວ່າຈຳນວນຮອບຂອງກໍສາຍຕົ້ນ ຈັ່ງຊີ້ນະ. ອັນນີ້ຄືລັກສະນະຂອງໝໍ້ແປງ ໝໍ້ແປງເພີ່ມ ແລະ ໝໍ້ແປງຜ່ອນເນາະ. ໂອເຄ ນີ້ຄືໃນສ່ວນຂອງທິດສະດີ ເປັນການທວນຄືນເນື້ອໃນເນາະ ສຳລັບຄົນທີ່ຮຽນເນື້ອໃນມາແລ້ວ ແລ້ວກໍຈະໄປແກ້ໂຈດເນາະ. ໄປແກ້ໂຈດກໍຕ້ອງມາທວນເນື້ອໃນນີ້ກ່ອນເນາະ ຈຶ່ງໄປແກ້ໂຈດໄດ້. ຕໍ່ໄປເຮົາໄປເບິ່ງຕົວຢ່າງຂໍ້ທີ 1 ນຳກັນ. ຕົວຢ່າງຂໍ້ທີ 1 ໝໍ້ແປງຜ່ອນໜ່ວຍໜຶ່ງ ມີອັດຕາສ່ວນຈຳນວນຮອບກໍສາຍຕົ້ນຕໍ່ກໍສາຍສຳຮອງແມ່ນ 10 ຕໍ່ 1. ຖ້າແຮງດັນທີ່ປ້ອນເຂົ້າໄປແມ່ນ 220 ໂວນ, ຈົ່ງຄຳນວນຫາແຮງດັນໃນສາຍສົ່ງອອກ ກໍຄືແຮງດັນໃນສາຍສຳຮອງ. ຖ້າກະແສໄຟຟ້າສົ່ງອອກແມ່ນ 5 ແອມແປ ຈົ່ງຄຳນວນຫາກະແສໄຟຟ້າໃນກໍສາຍຕົ້ນ. ກໍຄືໃນຂໍ້ນີ້ນີ້ ເຂົາເຈົ້າຖາມຫາຢູ່ສອງຢ່າງເນາະ, ຖາມຫາຢູ່ສອງຢ່າງ. ອັນທີໜຶ່ງຄືແຮງດັນໃນສາຍສົ່ງອອກ ກໍຄືແຮງດັນໃນກໍສາຍສຳຮອງ, ອັນນັ້ນອັນທີໜຶ່ງ. ອັນທີສອງແມ່ນກະແສໄຟຟ້າທີ່ສົ່ງອອກ, ຂໍໂທດ, ກະແສໄຟຟ້າໃນກໍສາຍຕົ້ນ. ອັນນັ້ນຄືຄຳຖາມທີສອງທີ່ເຂົາເຈົ້າຖາມ ກໍຄືກະແສໄຟຟ້າໃນກໍສາຍຕົ້ນເນາະ. ໂອເຄ, ກ່ອນອື່ນເບິດເຮົາໄປກຳນົດຂໍ້ມູນກັນຊະກ່ອນ. ເຂົາເຈົ້າບອກວ່າ ໝໍ້ແປງໄຟຟ້າໜ່ວຍໜຶ່ງມີອັດຕາສ່ວນຈຳນວນຮອບກໍສາຍຕົ້ນຕໍ່ກໍສາຍສຳຮອງແມ່ນ 1 ຕໍ່ 10 ເນາະ. ນັກຮຽນຫຼາຍໆຄົນອາດຈະງົງໆວ່າ ເຮີ້ຍ ຂໍ້ມູນແບບນີ້ຈະກຳນົດຈັ່ງໃດ? ຄືມັນເປັນຈັ່ງຊີ້ເດີ, ເຂົາເຈົ້າບອກວ່າ ອັດຕາສ່ວນຂອງຈຳນວນຮອບກໍສາຍຕົ້ນຕໍ່ກໍສາຍສຳຮອງແມ່ນເທົ່ານີ້. ຄວາມໝາຍອັນນີ້ຫັ້ນນະ ເຂົາເຈົ້າໝາຍເຖິງວ່າ N1 ຕໍ່ N2 ຫັ້ນນະ ເທົ່າກັບ 10 ຕໍ່ 1 ຄວາມໝາຍຫັ້ນນະເນາະ. ໝາຍຄວາມວ່າ 10 ຕໍ່ 1 ນີ້ນະ ໝາຍເຖິງ N1 ສ່ວນ N2 ຈຳນວນຮອບຂອງກໍສາຍຕົ້ນຕໍ່ຈຳນວນຮອບຂອງກໍສາຍສຳຮອງຊີ້ນະ, ນັ້ນຄືຄວາມໝາຍຂອງເຂົາເຈົ້າເດີ. ໄດ້ ແຕ່ຖ້າຫາກເຂົາເຈົ້າບອກວ່າ ຈຳນວນຮອບຂອງກໍສາຍສຳຮອງຕໍ່ຈຳນວນຮອບຂອງກໍສາຍຕົ້ນຊີ້ນະ, ຖ້າຫາກຈຳນວນຮອບຂອງກໍສາຍສຳຮອງຕໍ່ຈຳນວນຮອບຂອງກໍສາຍຕົ້ນນີ້ນະ ໝາຍເຖິງ N2 ຕໍ່ N1 ເດີ. ໄດ້ ນີ້ນະ ວິທີການກຳນົດຂໍ້ມູນເນາະ. ໂອເຄ ຖ້າແຮງດັນທີ່ປ້ອນເຂົ້າໄປແມ່ນເທົ່ານີ້, ແຮງດັນທີ່ປ້ອນເຂົ້າແມ່ນໂຕໃດອາຈານເວົ້າ? ໂຕທີ່ປ້ອນເຂົ້າໝາຍເຖິງແຮງດັນ ຫຼືວ່າໝາຍເຖິງຜົນລົບຂອງກໍສາຍຕົ້ນເນາະ. ສະແດງວ່າຫຍັງ? ສະແດງວ່າເຮົາມີຜົນລົບຂອງກໍສາຍຕົ້ນ ກໍຄື 220 ໂວນເນາະ. ຈົ່ງຄຳນວນຫາແຮງດັນໃນກໍສາຍທີ່ສົ່ງອອກ ກໍຄືອັນທີໜຶ່ງ ເຂົາເຈົ້າໃຫ້ເຮົາຊອກຫາແຮງດັນໃນກໍສາຍທີ່ສົ່ງອອກ ກໍຄືແຮງດັນຂອງກໍສາຍສຳຮອງເນາະ. ແຮງດັນກັບຜົນລົບແມ່ນອັນດຽວກັນເດີ. ແຮງດັນໃນສາຍທີ່ສົ່ງອອກກັບຜົນລົບຂອງກໍສາຍສຳຮອງນະ ແມ່ນອັນດຽວກັນເດີ. ໂອເຄ ຄືຊອກຫາ U2 ນະ, ອັນນັ້ນແມ່ນອັນທີໜຶ່ງເນາະ. ຂໍ້ມູນຕໍ່ໄປ ຖ້າກະແສໄຟຟ້າສາຍສົ່ງອອກແມ່ນ 5 ແອມແປ, ກະແສໄຟຟ້າສາຍສົ່ງອອກແມ່ນໂຕໃດ? ກະແສໄຟຟ້າສາຍສົ່ງອອກກໍຕ້ອງເປັນ I2. ໝາຍຄວາມວ່າຖ້າ I2 ແມ່ນ 5 ແອມແປ ຈົ່ງຄຳນວນຫາກະແສໄຟຟ້າໃນກໍສາຍຕົ້ນ ກໍຄືຊອກຫາ I1 ວ່າມັນເທົ່າເທົ່າໃດເນາະ. ກໍຄືເຂົາເຈົ້າຖາມຫາສອງອັນ. ໂອເຄ ເຮົາໄປຊອກຫາໂຕທີໜຶ່ງກ່ອນ, ຊອກຫາໂຕທີໜຶ່ງ, ຊອກຫາໂຕທີໜຶ່ງ ອາຈານຈະໃຊ້ສູດນີ້ເນາະ. ຊອກຫາໂຕທີໜຶ່ງ ກໍຄືຊອກຫາ U2, ຊອກຫາ U2 ອາຈານຈະນຳໃຊ້ສູດນີ້, ສູດກໍຄື U1 ສ່ວນ U2 ນັ້ນ ເທົ່າກັບ N1 ສ່ວນ N2. ໄດ້ ສູດໂຕນີ້ນະ ນີ້ ສູດໂຕນີ້ ໄດ້ ສູດໂຕນີ້ U1 ສ່ວນ U2 ເທົ່າ N1 ສ່ວນ N2 ນີ້ນະ. ເຮົາຈັບສະເພາະກ້ອນນີ້ມານະ. ອັນນັ້ນແມ່ນວິທີການນຳໃຊ້ສູດ. ໂອເຄ ເຮົາກໍພຽງແຕ່ແທນຄ່າໃສ່ເນາະ. U1 ເທົ່າກັບເທົ່າໃດລະ? U1 ແມ່ນ 220 ແທນຄ່າເດີ. ສະແດງວ່າເທົ່າກັບຫຍັງ? ເທົ່າກັບ 220 ສ່ວນຫຍັງ? ສ່ວນ U2 ເທົ່າກັບຫຍັງ? ເທົ່າ N1 ສ່ວນ N2. N1 ສ່ວນ N2 ເທົ່າກັບເທົ່າໃດລະ? ເທົ່າກັບ 10 ຕໍ່ 1 ເນາະ. ຖອນເອົາ U2, U2 ເທົ່າກັບເທົ່າໃດ? ເທົ່າກັບ ຄູນໄຂວ້ຂຶ້ນມາ ໂຕນີ້ຄູນໄຂວ້ຂຶ້ນໄປ. ເອົາແບບລະອຽດຊະ ເອົາແບບລະອຽດກ່ອນ ຄູນໄຂວ້ກ່ອນ ຄູນໄຂວ້ U2 ຄູນ 10 ໄດ້ 10 U2 ໂອເຄ ໄດ້ 10 U2 1 ຄູນ 220 ເທົ່າກັບ 220 ແລ້ວຖອນເອົາ U2 ຖອນເອົາຢູ່ນີ້ຊະ ຖອນເອົາ U2 U2 ເທົ່າກັບ 220 ສ່ວນ 10 ຈະອອກຢູ່ 22 ໂວນ. ນີ້ຄືຄ່າຂອງ U2 ຕອບ U2 ເທົ່າ 22 ໂວນ ເຫັນບໍ່? ໄດ້ U2 ເທົ່າ 22 ໂວນ U1 ເທົ່າກັບ 220 ສະແດງວ່າໝໍ້ແປງດັ່ງກ່າວເປັນໝໍ້ແປງຜ່ອນເນາະ ເພາະວ່າແຮງດັນທີ່ສົ່ງອອກ ຫຼືວ່າຜົນລົບທີ່ສົ່ງອອກແມ່ນໜ້ອຍກວ່າຜົນລົບ ທີ່ໃຫ້ເຂົ້າໄປເນາະ. ເພາະສະນັ້ນແລ້ວກໍໝໍ້ແປງນີ້ກໍເປັນໝໍ້ແປງຜ່ອນເນາະ. ໂອເຄ ແລ້ວໄປສຳລັບວຽກທຳອິດ. ຕໍ່ໄປວຽກທີສອງ ວຽກທີສອງຄືເຂົາເຈົ້າໃຫ້ເຮົາຊອກຫຍັງ? ເຂົາເຈົ້າໃຫ້ເຮົາຊອກກະແສໄຟຟ້າໃນກໍສາຍຕົ້ນ. ໄດ້ ຢາກຊອກກະແສໄຟຟ້າໃນກໍສາຍຕົ້ນ ເຮົາເຮັດຈັ່ງໃດລະ? ເຮົາສາມາດນຳໃຊ້ສູດນີ້ໄດ້. ຄືກະແສໄຟຟ້າໃນກໍສາຍຕົ້ນໝາຍເຖິງ I1 I1 ເທົ່າກັບເທົ່າໃດ? I1 ເທົ່າກັບເທົ່າໃດ? ເຮົາສາມາດນຳໃຊ້ສູດຫຍັງ? ເຮົາສາມາດນຳໃຊ້ສູດ U1 ສ່ວນ U2 ເທົ່າກັບ I1 ສ່ວນ ຂໍໂທດ ຄັນ I ຕ້ອງເປັນ I2 ເລີຍເນາະ ເທົ່າກັບ I2 ສ່ວນ I1 ໄດ້. ໝາຍຄວາມວ່າຫຍັງ? ໝາຍຄວາມວ່າເຮົາຈັບກ້ອນນີ້ເທົ່າກັບກ້ອນນີ້ ເຫັນບໍ່? ອັນນີ້ຄືວິທີການນຳໃຊ້ສູດເນາະ. ໄດ້ U1 ສ່ວນ U2 ເທົ່າກັບ I2 ສ່ວນ I1. ບາດນີ້ອາດຈະຖອນເອົາ I2 ກ່ອນກໍໄດ້ ຫຼືອາດຈະແທນຄ່າກ່ອນແລ້ວຈຶ່ງຖອນເອົາ I2 ຕາມຫຼັງກໍໄດ້ ແລ້ວແຕ່ເນາະ. ຄືອາຈານນີ້ ອາຈານຈະລອງແທນຄ່າເບິ່ງກ່ອນ ແທນຄ່າເບິ່ງ U1 ເທົ່າກັບ 220 U2 ເທົ່າກັບເທົ່າໃດ? U2 ເທົ່າກັບ 22 ແມ່ນຕາ ເຮົາໄລ່ມາເມື່ອກີ້ນີ້ I2 ເທົ່າກັບເທົ່າໃດ? I2 ເທົ່າກັບ 5 I1 ເທົ່າກັບເທົ່າໃດລະ? ບໍ່ຮູ້ ເປັນຄ່າທີ່ເຂົາເຈົ້າຕ້ອງການຖາມຫາເນາະ. 220 ຫານ 22 ອອກຢູ່ 10 ເນາະ ອອກຢູ່ 10 ອັນນ່າ ອອກຢູ່ 10 ໂອເຄ ຖືກຕ້ອງ ອອກຢູ່ 10 10 ເທົ່າກັບ 5 ສ່ວນໃຫ້ I1 ນະ ຖອນເອົາ I1 ຖອນເອົາ I1 ກໍຄືຍ້າຍ I1 ຂຶ້ນມານີ້ ແລ້ວກໍຍ້າຍ 10 ກັບລົງມາເນາະ. ສະແດງວ່າເທົ່າກັບຫຍັງ? ເທົ່າກັບຫຍັງ? ເທົ່າກັບ 5 ສ່ວນ 10 ເຊິ່ງ 5 ສ່ວນ 10 ກໍອອກຢູ່ 0.5 ແອມແປ. ສະແດງວ່າກະແສໄຟຟ້າຂອງກໍສາຍຕົ້ນຫັ້ນເທົ່າກັບ 0.5 ແອມແປ. ນີ້ຄືຄຳຕອບນະ. ນີ້ຄືຕົວຢ່າງຂໍ້ທີ 1 ນະ ຕົວຢ່າງຂໍ້ທີ 1. ໃນຕົວຢ່າງນີ້ກະຈຸດປະສົງຄືຢາກໃຫ້ເຮົາຮູ້ນຳໃຊ້ ອັນທີໜຶ່ງ ການກຳນົດຂໍ້ມູນ ກຳນົດໃຫ້ມັນຖືກຕ້ອງ. ສອງ ການນຳໃຊ້ສູດ ສູດທີ່ເຮົານຳໃຊ້ກໍຄືສູດຕົວນີ້ ນີ້ ເຫັນບໍ່? ເຮົາຈະຈັບ U1 ສ່ວນ U2 ເທົ່າ N1 ສ່ວນ N2 ກໍໄດ້ ຫຼືຈະຈັບ U1 ສ່ວນ U2 ເທົ່າ I2 ສ່ວນ I1 ກໍໄດ້ນະ ຫຼືເຮົາອາດຈະຈັບເອົາ N1 ສ່ວນ N2 ເທົ່າ I2 ສ່ວນ I1 ກໍໄດ້ເນາະ ນະ. ອັນນີ້ແມ່ນວິທີທີໜຶ່ງໃນການຊອກຫາ I1 ກໍຄືອາຈານຈັບຫຍັງ? ອາຈານຈັບເອົາ U1 ສ່ວນ U2 ເທົ່າ I2 ສ່ວນ I1. ອາຈານຊິແກ້ອີກກໍລະນີໜຶ່ງໃນການຊອກຫາ I1 ກໍຄືອາຈານຈະຈັບ ອີກວິທີໜຶ່ງເດີ ອາຈານຈະຈັບ N1 ສ່ວນ N2 ເທົ່າ I2 ສ່ວນ I1 ນີ້ນະ. ເພາະວ່າຫຍັງ? ເພາະວ່າຄືສູດມັນນີ້ນະ N1 ສ່ວນ N2 ເທົ່າ I1 ສ່ວນ I2 ເທົ່າ I2 ສ່ວນ I1 ກໍແມ່ນສູດຂອງມັນຄືກັນ ແມ່ນຫຼືບໍ່ແມ່ນ? ນັ້ນໝາຍຄວາມວ່າມັນຍ່ອມນຳໃຊ້ໄດ້ ນອກຈາກສູດນີ້ແລ້ວ ເຮົາກໍສາມາດນຳໃຊ້ສູດນີ້ໄດ້ເຊັ່ນກັນຊີ້ນະ. N1 ສ່ວນ N2 ເທົ່າກັບເທົ່າໃດລະ? N1 ສ່ວນ N2 ເຂົາເຈົ້າໃຫ້ມາເທົ່າກັບ 10 ສ່ວນ 1 ແມ່ນຕະ? ໄດ້ I2 ເທົ່າໃດ? I2 ແມ່ນ 5 I1 ເທົ່າໃດ? I1 ບໍ່ຮູ້ ຕ້ອງການຊອກຫາ. ໄດ້ ເຫັນບໍ່? 10 ສ່ວນ 1 ອອກເທົ່າໃດລະ? 10 ສ່ວນ 1 ອອກ 10 ສະແດງວ່າ 10 ເທົ່າກັບ 5 ສ່ວນ I1 ແລ້ວຖອນເອົາ I1 ກໍຄືກັນ I1 ເທົ່າກັບ 5 ສ່ວນ 10 ເທົ່າກັບ 0.5 ແລ້ວແຕ່ວ່າເຮົາຈະໃຊ້ສູດໃດກໍສາມາດນຳໃຊ້ໄດ້ເບິດເນາະ. ຄືຕົວຢ່າງຂໍ້ທີໜຶ່ງນີ້ເປັນຕົວຢ່າງໃນກໍລະນີທີ່ໝໍ້ແປງດັ່ງກ່າວເປັນໝໍ້ແປງອຸດົມຄະຕິເນາະ. ອາຈານ ເປັນຫຍັງອາຈານຄືຮູ້ວ່າເປັນໝໍ້ແປງອຸດົມຄະຕິ? ໂອເຄ ຄວາມຈິງແລ້ວໂຈດດັ່ງກ່າວເປັນໝໍ້ແປງອຸດົມຄະຕິ ຫຼືໝໍ້ແປງບໍ່ແມ່ນໝໍ້ແປງອຸດົມຄະຕິຫັ້ນ ສາມາດເບິ່ງໄດ້ຈາກເນື້ອຫາຂອງໂຈດເນາະ. ຄືກໍລະນີທີ່ໝໍ້ແປງເປັນໝໍ້ແປງທີ່ບໍ່ແມ່ນໝໍ້ແປງອຸດົມຄະຕິຫັ້ນນະ ເຂົາເຈົ້າຈະໃຫ້ອັນນ່າ ປະລິມານໜຶ່ງທີ່ເປັນແບບນີ້ມາ ແບບໃດ? ແບບນີ້ ເຂົາເຈົ້າຊິໃຫ້ປະສິດທິພາບຂອງມັນມາ. ຄືຖ້າເຂົາເຈົ້າບໍ່ໃຫ້ປະສິດທິພາບມາ ສະແດງວ່າຫຍັງ? ສະແດງວ່າໝໍ້ແປງດັ່ງກ່າວເປັນໝໍ້ແປງອຸດົມຄະຕິ. ເມື່ອເປັນໝໍ້ແປງອຸດົມຄະຕິ ສູດທີ່ເຮົາໃຊ້ສາມາດນຳໃຊ້ສູດນີ້ໄດ້. ແຕ່ເມື່ອໃດທີ່ເຂົາເຈົ້າໃຫ້ປະສິດທິພາບມາ ກໍຄືໃຫ້ເອຕາມາ ສະແດງໝໍ້ແປງດັ່ງກ່າວເປັນໝໍ້ແປງທີ່ບໍ່ແມ່ນໝໍ້ແປງອຸດົມຄະຕິແລ້ວແຫຼະເນາະ. ເພາະວ່າໝໍ້ແປງອຸດົມຄະຕິນີ້ ປະສິດທິພາບຕ້ອງເປັນ 100 ຕ້ອງເປັນ 100 ເນາະ. ໂອເຄ ຖ້າໃຫ້ປະສິດທິພາບນະ ຖ້າໃຫ້ປະສິດທິພາບມາ ແຕ່ປະສິດທິພາບເປັນ 100 ກໍສະແດງວ່າໝໍ້ແປງດັ່ງກ່າວເປັນໝໍ້ແປງອຸດົມຄະຕິຄືເກົ່າເດີ. ໄດ້ ໂອເຄ ໄປຕໍ່ຂໍ້ທີສອງ ໄປຕໍ່ຂໍ້ທີສອງ ຕໍ່ຂໍ້ທີສອງ ເບິ່ງໄດ໋ ເບິ່ງຂໍ້ທີສອງ. ໂຈດນີ້ບໍ່ຍາກນະ ໂຈດນີ້ບໍ່ຍາກ ແຕ່ວ່າມັນມີຄວາມຫຼາກຫຼາຍຫຼາຍກວ່ານະ ມີຄວາມຫຼາກຫຼາຍຫຼາຍກວ່າ ແລະ ອາຈານຈຶ່ງວ່າມັນເໝາະສົມສຳລັບນັກຮຽນ ມ.7 ເໝາະສົມສຳລັບນັກຮຽນທົ່ວໄປນະ. ໂອເຄ ເບິ່ງຂໍ້ທີສອງ ຂໍ້ທີສອງ ຂໍ້ທີສອງ ໝໍ້ແປງເພີ່ມໜ່ວຍໜຶ່ງ ມີອັດຕາສ່ວນຂອງຈຳນວນຮອບສາຍສຳຮອງຕໍ່ຈຳນວນຮອບຂອງກໍສາຍຕົ້ນແມ່ນ 20 ຕໍ່ 1 ເຫັນບໍ່? ກຳນົດຈັ່ງໃດລະບາດນີ້? ນີ້ໆ ອ່ານເບິ່ງດີໆ. ໝໍ້ແປງເພີ່ມໜ່ວຍໜຶ່ງ ມີອັດຕາສ່ວນຈຳນວນຮອບຂອງກໍສາຍສຳຮອງຕໍ່ຈຳນວນຮອບຂອງກໍສາຍຕົ້ນໄດ້ບໍ່ນີ້? ຈຳນວນຮອບຂອງກໍສາຍສຳຮອງຕໍ່ຈຳນວນຮອບຂອງກໍສາຍຕົ້ນ ສະແດງວ່າຫຍັງ? ບໍ່ແມ່ນ S1 ສ່ວນ S2 ແລ້ວໃດ໋ ແຕ່ວ່າເປັນ N2 ສ່ວນ N1 ຈຳນວນຮອບຂອງກໍສາຍສຳຮອງຕໍ່ຈຳນວນຮອບຂອງກໍສາຍຕົ້ນເດ້. N2 ສ່ວນ N1 ເທົ່າກັບເທົ່າໃດ? ເຂົາເຈົ້າໃຫ້ມາເທົ່າກັບ 20 ຕໍ່ 1 ສະແດງວ່າ N2 ສ່ວນ N1 ເທົ່າກັບ 20 ຕໍ່ 1 ເດີ. ບໍ່ແມ່ນວ່າເຫັນຈັ່ງຊີ້ແລ້ວຊິແມ່ນ N1 ສ່ວນ N2 ຕະຫຼອດ ບໍ່ແມ່ນ ຕ້ອງອ່ານເບິ່ງໃຫ້ດີວ່າອີ່ຫຍັງເປັນຫຍັງ ໄດ້ຕິ? ໄດ້ ໂອເຄ ຕໍ່ໄປ ຖ້າແຮງດັນຂອງກໍສາຍຕົ້ນແມ່ນເທົ່ານີ້ ແຮງດັນຂອງກໍສາຍຕົ້ນແມ່ນຫຍັງລະ? ແຮງດັນຂອງກໍສາຍຕົ້ນກໍຕ້ອງ U1U1 ແມ່ນ 12 ເນາະ ຈົ່ງຄຳນວນຫາແຮງດັນຂອງກໍສາຍສຳຮອງ ແລ້ວຖາມຫາ U2 ຄືເກົ່າ ໄດ້ ຖາມຫາ U2 ຖ້າກຳລັງໄຟຟ້າຂອງກໍສາຍຕົ້ນແມ່ນ 100 ວັດ ກຳລັງໄຟຟ້າໝາຍເຖິງຕົວ P ໄດ້ ຕົວ P ເທົ່າ 100 ວັດ ຈົ່ງຄຳນວນຫາກຳລັງໄຟຟ້າສາຍທີ່ສົ່ງອອກ ກໍຄືກຳລັງໄຟຟ້າຂອງກໍສາຍສຳຮອງ ສົມມຸດວ່າບໍ່ມີການສູນເສຍພະລັງງານ. ໂອເຄ ຄືເຂົາເຈົ້າໃຫ້ເຮົາຊອກຫາຢູ່ສອງຢ່າງ ສອງຢ່າງ ອັນທີໜຶ່ງຄືແຮງດັນຂອງກໍສາຍສຳຮອງ ອັນທີສອງຄືກຳລັງໄຟຟ້າຂອງກໍສາຍສຳຮອງ ໂດຍທີ່ເຂົາເຈົ້າສົມມຸດວ່າໝໍ້ແປງດັ່ງກ່າວບໍ່ມີການສູນເສຍພະລັງງານເນາະ. ໂອເຄ ໄປຊອກຫາຕົວທີໜຶ່ງກັນກ່ອນ ຊອກຫາຕົວທີໜຶ່ງກ່ອນ ຕົວທີໜຶ່ງເນາະ ອາຈານຈະຂີດຂັ້ນຈັ່ງຊີ້ ຊອກຫາຕົວທີໜຶ່ງ ຕົວທີໜຶ່ງຄືເຮົາຈະຊອກຫາ U2 ວ່າເທົ່າໃດ ເຊິ່ງອີງຕາມຂໍ້ມູນທີ່ເພິ່ນໃຫ້ມາຈັ່ງຊີ້ ໃນການຊອກຫາ U2 ຫັ້ນ ອາຈານຈະຊອກໂດຍການນຳໃຊ້ສູດນີ້ ກໍຄືຫຍັງ? U1 ສ່ວນ U2 ເທົ່າກັບຫຍັງ? ເທົ່າກັບ N1 ສ່ວນ N2 ໂອເຄນະ. ຂໍ້ນີ້ເຮັດຈັ່ງໃດລະ? U1 ເທົ່າກັບເທົ່າໃດ? U1 ເທົ່າກັບ ແທນຄ່າເດີ ແທນຄ່າ U1 ເທົ່າກັບ 12 U2 ເທົ່າກັບເທົ່າໃດບໍ່ຮູ້ ຂ້ອຍກຳລັງຈະຊອກຫາ N1 ເທົ່າກັບເທົ່າໃດ? ບໍ່ຮູ້. N2 ເທົ່າກັບເທົ່າໃດ? ບໍ່ຮູ້. ຮູ້ແຕ່ວ່າ N2 ສ່ວນ N1 ນະເທົ່າກັບເທົ່ານີ້. ເຮົາຊິແທນຈັ່ງໃດລະ? ອັນນີ້ສຳພັດ N1 ສ່ວນ N2 ອັນນີ້ສຳພັດ N2 ສ່ວນ N1 ບໍ່ແມ່ນວ່າຊິເທົ່າ 20 ສ່ວນ 1 ເດ້ ບໍ່ແມ່ນໃດເນາະ. ອັນນີ້ແມ່ນ N1 ສ່ວນ N2 ສ່ວນອັນນີ້ແມ່ນຄ່າຂອງ N2 ສ່ວນ N1 ໄດ໋ນີ້ນະ. ເຮົາຊິມາແທນໃສ່ກັນບໍ່ໄດ້ເນາະ. ມັນຈະແທນໄດ້ກໍຕໍ່ເມື່ອເຮົາແປງອັນນີ້ໃຫ້ເປັນ N2 ສ່ວນ N1 ແປງຈັ່ງໃດ? ເບິ່ງເດີ ແປງຈັ່ງໃດ? ເບິ່ງເດີ ອາຈານຈະບໍ່ຟ້າວແທນເທື່ອເດີ. ໂອເຄ ອາຈານຈະແປງກ່ອນ ແປງໂດຍການຄູນ N2 ຂຶ້ນໄປນີ້ ນີ້ ຄູນ N2 ຂຶ້ນໄປນີ້ ແລະ ຄູນ N1 ລົງມານີ້ ຄູນໄຂວ້ ຄູນ N2 ຂຶ້ນໄປນີ້ ກາຍເປັນຫຍັງ? ກາຍເປັນ U1 ຄູນ N2 ເນາະ ແລະກະຄູນ ຂໍໂທດ ຄູນ U2 ຂຶ້ນມາໃສ່ N1 ທີ່ເທົ່າກັບ U2 ຄູນ N1. ບາດນີ້ເພື່ອໃຫ້ມັນກາຍເປັນ N2 ສ່ວນ N1 ອາຈານຈະຄູນ N ຈະຍ້າຍ N1 ມານີ້ ຍ້າຍ N1 ຂ້າມເຄື່ອງໝາຍເທົ່າມາ. ເມື່ອຍ້າຍ N1 ຂ້າມເຄື່ອງໝາຍເທົ່າມາ ສິ່ງທີ່ເຮົາໄດ້ແມ່ນຫຍັງ? ສິ່ງທີ່ເຮົາໄດ້ຄື U1 N2 ສ່ວນໃຫ້ N1 ເທົ່າກັບເທົ່າໃດ? ເທົ່າກັບ U2 ນີ້ນະ. ສະແດງວ່າຫຍັງ? ສະແດງວ່າເຮົາກໍສາມາດຊອກຫາ U2 ໄດ້ແລ້ວ. ປ່ຽນຮູບແບບການຂຽນໜ້ອຍໜຶ່ງ ເອົາ U2 ມາໄວ້ທາງເບື້ອງຊ້າຍ. ສະແດງວ່າ U2 ເທົ່າກັບຫຍັງ? U2 ຈະເທົ່າກັບ U1 N2 ສ່ວນ N1. U1 ເທົ່າກັບເທົ່າໃດ? U1 ເທົ່າກັບ 12 N2 ສ່ວນ N1 ເທົ່າກັບ 20 ຕໍ່ 1 ສະແດງວ່າຫຍັງ? ເທົ່າກັບ 20 ສ່ວນ 1. ສະນັ້ນແລ້ວເຮົາຈະໄດ້ U2 ເທົ່າກັບເທົ່າໃດ? U2 ເທົ່າກັບ 0 4 2 ກໍຄື 240 240 240 ໂວນເນາະ. ອັນນີ້ຄືຄ່າຂອງ U2 ນະ ນີ້ຄືຄ່າຂອງ U2 ໄດ້. ຖ້າຫາກວ່າໃຜຍັງງົງກັບວິທີທີ່ອາຈານເຮັດເມື່ອກີ້ນີ້ ອາດຈະເບິ່ງອີກວິທີໜຶ່ງຕື່ມກໍໄດ້ ເບິ່ງວິທີໜຶ່ງຕື່ມກໍໄດ້ ກໍຄືເຮົາມີຫຍັງ? ເຮົາມີຈາກຕົວນີ້ເນາະ ເຮົາມີ U1 ສ່ວນ U2 ຕາມສູດເກົ່າຫັ້ນແຫຼະ ເທົ່າກັບຫຍັງ? ເທົ່າກັບ N1 ສ່ວນ N ເທົ່າກັບ N1 ສ່ວນ N2 ເນາະ. ຖ້າຫາກວ່າງົງເບິ່ງເອົາວິທີນີ້ກໍໄດ້ ກໍຄືຖ້າເປັນວິທີນີ້ນະ ອາຈານຈະແທນໄປເລີຍ ກໍຄື U1 ເທົ່າ 12 12 ສ່ວນ U2 ແລ້ວ N1 ຫຼື N2 ນີ້ນະ ອາຈານຈະເຮັດຈັ່ງຊີ້ ຈາກຕົວນີ້ ຈາກຕົວນີ້ນະ ອາຈານຈະຂຽນຮູບແບບໃໝ່ ກໍຄືຈາກຫຍັງ? ຈາກ N2 ສ່ວນ N1 ເທົ່າກັບ 20 ຕໍ່ 1 ນີ້ນະ ອາຈານຈະຂຽນກໍຄື N2 ຕໍ່ N1 ຫັ້ນເທົ່າກັບຫຍັງ? 20 ຫານ 1 ກໍເທົ່າ 20 ຕໍ່ ເທົ່າ 20. ໂອເຄ ຫຼັງຈາກທີ່ເປັນຈັ່ງຊີ້ແລ້ວ ອາຈານຈະຍ້າຍ N1 ຂຶ້ນມານີ້. ຄັນຍ້າຍ N1 ຂຶ້ນໄປຫັ້ນ ສະແດງວ່າຫຍັງນະ? ສະແດງວ່າເປັນຈັ່ງໃດ? ອາຈານຈະໄດ້ N2 ສະແດງວ່າ N2 ເທົ່າກັບຫຍັງ? N2 ເທົ່າກັບ 20 N1 ຊີ້ນະ ອາຈານຈະໄດ້ແບບນີ້ ແມ່ນຕະ? ອາຈານຍ້າຍ N2 ຂຶ້ນໄປຄູນກັບ 20 ຈະ ຂໍໂທດ ຍ້າຍ N1 ຂຶ້ນໄປຄູນກັບ 20 ຈະໄດ້ແບບນີ້ ຈະໄດ້ຄ່າຂອງ N2. ຕຳແໜ່ງ N1 ນີ້ອາຈານບໍ່ແທນ ອາຈານຈະປະໄວ້ຄືເກົ່າ N1 ກັບ N1 ຄືເກົ່າ. ແຕ່ວ່າ N2 ນີ້ອາຈານຈະແທນດ້ວຍຕົວນີ້ N2 ເຫັນບໍ່? ນີ້ຄືວິທີ N2 ຈະແທນດ້ວຍ 20 N1. ຫຼັງຈາກນັ້ນເຮົາສາມາດຄັດ N1 ກັບ N1 ໄດ້ ຕຶດໆ ນີ້ເຫັນບໍ່? ໄດ້ ຄັດແລ້ວໄດ້ຫຍັງ? ຄັດແລ້ວເຮົາກໍຊິໄດ້ 12 ສ່ວນ U2 ນັ້ນເທົ່າກັບ 1 ສ່ວນ 20 ແມ່ນຕະ? ຄັດກັນບໍ່ແມ່ນສູນໃດ໋ ທາງເທິງຈະເຫຼືອ 1 ນະ. ບັດນີ້ເຮົາຢາກໄດ້ຄູນໄຂວ່ ຄູນໄຂວ່ ຄູນໄຂວ່ກໍຊິໄດ້ຫຍັງ? ໄດ້ 12 ຄູນ 20 ເທົ່າກັບຫຍັງ? ເທົ່າກັບ U2 ຄູນ 1 U2 ຄູນ 1 ກໍຄື U2 ນັ້ນເອງເນາະ. ສະແດງວ່າຫຍັງ? ສະແດງວ່າເຮົາໄດ້ U2 ເທົ່າກັບ 12 ຄູນ 20 ເຊິ່ງ 12 ຄູນ 20 ກໍຄືອອກ 240 ໂວນເຊັ່ນກັນຊີ້ນະ. ຄືເບິ່ງ ເຂົ້າໃຈຕົວໃດກະເອົາຕົວນັ້ນເນາະ ເຂົ້າໃຈຕົວໃດກະເອົາຕົວນັ້ນນະ. ສຳລັບວິທີແກ້ ຈະເປັນປະມານນີ້ນະ. ໂອເຄ ຍັງບໍ່ແລ້ວເດ້ຂໍ້ນີ້ນະ ອາຈານອະທິບາຍລະອຽດ ເພາະສະນັ້ນແລ້ວຍັງບໍ່ແລ້ວ. ຄືເຂົາເຈົ້າໃຫ້ເຮົາຊອກຫາສອງຢ່າງ ອັນທີໜຶ່ງແມ່ນຊອກຫາແຮງດັນຂອງກໍ່ສາຍທີ່ສົ່ງອອກເນາະ ແລ້ວກໍຊອກຫາກຳລັງຂອງກໍ່ສາຍທີ່ສົ່ງອອກຫັ້ນ ກໍຄືກໍ່ສາຍສຳຮອງເນາະ. ກຳລັງໄດ້ເທົ່າໃດລະ? ຄືຄີເວີດມັນຢູ່ບ່ອນນີ້ ຄືໝໍ້ແປງດັ່ງກ່າວເປັນໝໍ້ແປງທີ່ບໍ່ມີການສູນເສຍພະລັງງານ. ເມື່ອບໍ່ມີການສູນເສຍພະລັງງານ ຄືອາຈານອະທິບາຍໃນຕອນຕົ້ນ ເມື່ອບໍ່ມີການສູນເສຍພະລັງງານໃນການຊອກຫາ P2 ມັນບໍ່ມີການສູນເສຍພະລັງງານແມ່ນຕະ? ຄັນມັນບໍ່ມີການສູນເສຍພະລັງງານ ສະແດງວ່າຫຍັງ? ສະແດງວ່າ P1 ນັ້ນເທົ່າ P2 ຄື P1 ນີ້ເທົ່າກັບ 100 ວັດ ສະແດງວ່າຫຍັງ? ສະແດງວ່າ P2 ກໍເທົ່າກັບ 100 ວັດ. ນີ້ຄືວິທີ ນີ້ຄືວິທີ ໄດ້ ເຫັນບໍ່? ເນາະ ຫຼືອາດຈະຄິດອີກແບບໜຶ່ງກໍໄດ້ ຄືຕອນທີ່ອາຈານອະທິບາຍໄວ້ໃນເນື້ອໃນ ຖ້າຫາກວ່າໝໍ້ແປງບໍ່ມີການສູນເສຍພະລັງງານ ສະແດງວ່າຫຍັງ? ສະແດງວ່າໝໍ້ແປງດັ່ງກ່າວເປັນໝໍ້ແປງທີ່ມີປະສິດທິພາບດີເລີດ. ໝໍ້ແປງທີ່ມີປະສິດທິພາບດີເລີດ ກໍຄືເປັນໝໍ້ແປງທີ່ມີປະສິດທິພາບ 100 ເປີເຊັນນະ. ເປັນໝໍ້ແປງທີ່ມີປະສິດທິພາບ 100 ເປີເຊັນ. ປະສິດທິພາບ 100 ເປີເຊັນ ໝາຍເຖິງມີເອຕານີ້ເທົ່າກັບ 100 ເປີເຊັນນະ. ໂອເຄ ເມື່ອເອຕາເທົ່າກັບ 100 ເປີເຊັນ ຈາກສູດຫຍັງ? ຈາກສູດເອຕາເທົ່າກັບ P2 ສ່ວນ P1 ແລ້ວມາຄູນ 100 100. ເມື່ອເອຕາເທົ່າກັບ 100% ເຮົາແທນເອຕາດ້ວຍ 100% ເທົ່າກັບ P2 ສ່ວນ P1 ແລ້ວຄູນ 100. 100 ກັບ 100 ຕັດກັນໄດ້ຕົວະ. ຄູນ P1 ຂຶ້ນມານີ້ກາຍເປັນຫຍັງ? ກາຍເປັນ 100% P1 ເທົ່າກັບຫຍັງ? ເທົ່າກັບ P2 ຄູນ 100% ແມ່ນຫຼືບໍ່ແມ່ນ? ໂອ້ ໄປລະ. P2 ຄູນ 100% ແມ່ນຕົວະ? ແມ່ນເດ້ P2 ຄູນ 100% 100 ກັບ 100 ຕັດກັນ ໄດ້ຫຍັງ? ໄດ້ P1 ເທົ່າກັບ P2 ອັນດຽວກັນນີ້ແຫຼະນີ້ ອັນດຽວກັນນີ້ແຫຼະ ກັບການວິເຄາະແບບນີ້ເນາະ. ການໃຊ້ສູດກັບການວິເຄາະໂດຍໃຊ້ຄຳເວົ້ານີ້ອັນດຽວກັນເນາະ. ສະນັ້ນແລ້ວ P2 ເທົ່າກັບ 100 ວັດນະ. P1 ເທົ່າກັບ P2 ສະນັ້ນ P2 ເທົ່າກັບ 100 ວັດ ຄືກັນກັບ P1 ໄດ້. ອັນນັ້ນແມ່ນຕົວຢ່າງຂໍ້ທີ 2 ນະ. ໄປຕໍ່ຕົວຢ່າງຂໍ້ທີ 3 ຕໍ່ຕົວຢ່າງຂໍ້ທີ 3 ໂອເຄ ເອົາ ຂໍ້ທີ 3 ໂອເຄ ຂໍ້ທີ 3 ເອົາ ມັນບໍ່ໜ້າຈະງາມ ເພາະເຮົາບໍ່ຕັດຫົວຂໍ້ມັນມາ. ດຽວຕັດຫົວຂໍ້ມັນມາກ່ອນຊະ. ໂອເຄ ຂໍ້ທີ 3 ຂໍ້ທີ 3 ເພິ່ນວ່າ ໂຮງງານໄຟຟ້າແຫ່ງໜຶ່ງຜະລິດພະລັງງານໄຟຟ້າ 10 ເມກາວັດ ດ້ວຍແຮງດັນ 11 ກິໂລໂວນ. ເພິ່ນໄດ້ໃຊ້ໝໍ້ແປງເພື່ອເພີ່ມແຮງດັນໃຫ້ເປັນ 220 ກິໂລໂວນ ສຳລັບການນຳສົ່ງໄຟຟ້າທາງໄກນະ. ຢູ່ໃນບົດຮຽນໂຕກ່ອນ ໂຕເທິງ ເຮົາໄດ້ຮຽນກ່ຽວກັບການນຳສົ່ງພະລັງງານໄຟຟ້າເນາະ. ໃນການນຳສົ່ງພະລັງງານໄຟຟ້າແມ່ນເພິ່ນ ເພື່ອໃຫ້ກຳລັງໄຟຟ້າທີ່ສູນເສຍໜ້ອຍທີ່ສຸດຫັ້ນນະ, ເພິ່ນຈະຕ້ອງໃຊ້ໝໍ້ແປງໃນການຍົກແຮງດັນໄຟຟ້າໃຫ້ສູງຂຶ້ນ ເພື່ອທີ່ຈະສົ່ງໄຟຟ້າໃຫ້ໄປໃນໄລຍະໄກໆໄດ້ ໂດຍທີ່ກຳລັງທີ່ສູນເສຍຫັ້ນໜ້ອຍນະ, ກໍຄືພະລັງງານທີ່ສູນເສຍຫັ້ນຕ່ຳເນາະ. ໄດ້ ໂອເຄ. ຈົ່ງຄຳນວນຫາອັດຕາສ່ວນຂອງຈຳນວນຮອບກໍ່ສາຍສຳຮອງຕໍ່ຈຳນວນຮອບຂອງກໍ່ສາຍຕົ້ນ. ໄອ້ ກໍຄືໃຫ້ເຮົາຄຳນວນຫາຫຍັງ? ຄຳນວນຫາ N2 ຕໍ່ N1 ວ່າມັນເທົ່າເທົ່າໃດນະ, ຈຳນວນຮອບຂອງກໍ່ສາຍສຳຮອງຕໍ່ຈຳນວນຮອບຂອງກໍ່ສາຍຕົ້ນ. ແລະ ຖ້າກະແສໄຟຟ້າໃນສາຍສຳຮອງແມ່ນ 45.45 ຈົ່ງຄຳນວນຫາກະແສໄຟຟ້າໃນກໍ່ສາຍຕົ້ນ. ໂອເຄ ອາຈານກຳນົດຂໍ້ມູນກ່ອນເດີ, ກຳນົດຂໍ້ມູນກ່ອນ. ຂໍ້ມູນເຮົາມີດັ່ງນີ້, ໂຮງງານໄຟຟ້າແຫ່ງໜຶ່ງຜະລິດພະລັງງານໄຟຟ້າ 10 ເມກາວັດ, 10 ເມກາວັດ ໝາຍເຖິງກຳລັງໄຟຟ້າ, ກຳລັງໄຟຟ້າທີ່ໂຮງງານຜະລິດອອກ ໄດ້ ໝາຍເຖິງກຳລັງໄຟຟ້າທີ່ໂຮງງານຜະລິດອອກ. ອາຈານໃສ່ເປັນ P ລາລາກ່ອນ, P ລາລາກ່ອນ, P ລາລາແມ່ນ 10 ເມກາວັດນະ ດ້ວຍແຮງດັນ 10 ກິໂລໂວນ, ດ້ວຍແຮງດັນ 10 ກິໂລໂວນ. ເພິ່ນໄດ້ໃຊ້ໝໍ້ແປງເພື່ອເພີ່ມແຮງດັນໃຫ້ເປັນເທົ່ານີ້, ເພິ່ນໄດ້ໃຊ້ໝໍ້ແປງເພື່ອເພີ່ມແຮງດັນໃຫ້ເປັນເທົ່ານີ້. ສະແດງວ່າຫຍັງ? ສະແດງວ່າໝໍ້ແປງເຮັດໜ້າທີ່ໃນການເພີ່ມແຮງດັນໃຫ້ກາຍມາເປັນໂຕນີ້. ສະແດງວ່າໂຕນີ້ນີ້ເປັນແຮງດັນຂອງຫຍັງ? ເປັນແຮງດັນຂອງກໍ່ສາຍທີສອງ. ໄດ້ ເປັນແຮງດັນຂອງກໍ່ສາຍທີສອງຂອງໝໍ້ແປງ ກິໂລໂວນເນາະ. ເມື່ອໂຕນີ້ເປັນແຮງດັນຂອງກໍ່ສາຍທີສອງ ສະແດງວ່າໂຕນີ້ເປັນຫຍັງ? ເປັນແຮງດັນຂອງກໍ່ສາຍທີໜຶ່ງ. ໄອ້ ເປັນແຮງດັນຂອງກໍ່ສາຍທີໜຶ່ງ ກໍຄືເພິ່ນຜະລິດອອກມາຫັ້ນນະ ໄດ້ຢູ່ 11 ກິໂລໂວນ, ແຕ່ໃນການທີ່ຈະນຳສົ່ງພະລັງງານໄຟຟ້າອອກໄປຫາບ່ອນຊົມໃຊ້ ເພິ່ນຈະຕ້ອງຍົກແຮງດັນໃຫ້ສູງຂຶ້ນ. ໄດ້ ເພິ່ນຈະຕ້ອງຍົກແຮງດັນຈາກ 10 ກິໂລໂວນໃຫ້ສູງຂຶ້ນ. ເຫັນບໍ່? ເພິ່ນຍົກໃຫ້ກາຍເປັນ 220 ກິໂລໂວນ. ໄດ້ ສະແດງວ່າຫຍັງ? ສະແດງວ່າ 10 ຂໍໂທດ 11 ເນາະ ບໍ່ແມ່ນ 10, 11 ກິໂລໂວນຫັ້ນເປັນ U1 ເຫັນບໍ່? 11 ກິໂລໂວນເປັນ U1 ນະ. ໂອເຄ ຈົ່ງຄຳນວນຫາອັດຕາສ່ວນຂອງຈຳນວນຮອບກໍ່ສາຍສຳຮອງ ຕໍ່ຈົວນະຮູບຂອງກໍສາຍຕົ້ນເນາະ ກໍຄືຖາມຫາ N2 ຕໍ່ N1 ວ່າມັນເທົ່າເທົ່າໃດ ອັນນັ້ນແມ່ນອັນທີໜຶ່ງເນາະ. ອັນທີສອງ ຖ້າກະແສໄຟຟ້າໃນກໍສາຍສຳຮອງແມ່ນເທົ່ານີ້ ກະແສໄຟຟ້າໃນກໍສາຍສຳຮອງກໍຄື I2 ຖ້າຫາກວ່າ I2 ເທົ່າກັບ 45.45 ແອມແປ ຈົ່ງຄຳນວນຫາກະແສໄຟຟ້າໃນກໍສາຍຕົ້ນ ກໍຄືໃຫ້ເຮົາຊອກຫາ I1 ວ່າມັນເທົ່າເທົ່າໃດ. ໂອເຄ ເຮົາໄປຊອກຫາຕົວທີໜຶ່ງທີ່ເຂົາຖາມຫາເສຍກ່ອນ ຕົວທີໜຶ່ງທີ່ເຂົາຖາມຫາເສຍກ່ອນ. ໂດຍທົ່ວໄປແລ້ວເນາະ ເຮົາຈະຕ້ອງປ່ຽນຫົວໜ່ວຍຂອງພວກມັນເສຍກ່ອນນະ ຫົວໜ່ວຍ 10 ເມກາວັດ 10 ເມກາວັດນີ້ເດີ ເມການີ້ແມ່ນ 10 ກຳລັງ 6 ສະນັ້ນ 10 ເມກາວັດຈະເທົ່າກັບ 10 ຄູນໃຫ້ 10 ກຳລັງ 6 ຫົວໜ່ວຍຈຶ່ງຈະກາຍເປັນວັດນະ. 11 ກິໂລໂວນ ປ່ຽນເປັນໂວນ ມັນກໍຕ້ອງເທົ່າກັບ 11 11,000 ໂວນ ເຫັນບໍ່? ຕົວນີ້ກໍເຊັ່ນກັນ ເທົ່າກັບ 220 ແລ້ວກໍສູນສາມໂຕ ເພາະກິໂລນີ້ເທົ່າກັບ 1000 ເດ້ ຫົວໜ່ວຍເປັນໂວນ. ໂອເຄ ເຮົາຈະໄດ້ຈັ່ງຊີ້ເນາະ. ບັດນີ້ໃນການຊອກຫາ N2 ສ່ວນ N1 ເຮົາກໍສາມາດຊອກໂດຍການນຳໃຊ້ສູດການພົວພັນລະຫວ່າງແຮງດັນກັບຈຳນວນຮອບຂອງກໍສາຍຫັ້ນແຫຼະເນາະ. ເພາະສະນັ້ນອາຈານຈະຂຽນຊອກ N2 ຕໍ່ N1 ນີ້ N2 ຕໍ່ N1 ນີ້ ຈາກ U1 ສ່ວນ U2 ທີ່ເຮົາມີຫັ້ນ ເທົ່າ N1 ສ່ວນ N2 ອາຈານຈະຊອກຈາກສູດນີ້ ແຕ່ວ່າອາຈານຈະແປງຮູບຂອງສູດນີ້ໃຫ້ກາຍເປັນ N2 ສ່ວນ N1. ແປງຈັ່ງໃດ? ແປງຄືກັນກັບຂໍ້ທີສອງຫັ້ນເລີຍ ກໍຄືຈະຄູນໄຂວ້ກ່ອນ ຄູນ N2 ມາຫາ U1 ກ່ອນ ແລ້ວກໍຄູນ U2 ໄປຫາ N1 ກ່ອນ. ເມື່ອເຮົາຄູນໄຂວ້ເຮົາຈະໄດ້ຫຍັງ? ເມື່ອເຮົາຄູນໄຂວ້ເຮົາຈະໄດ້ U1 N2 ຈະເທົ່າກັບຫຍັງ? ເທົ່າກັບ N1 ຄູນ U2. ຫຼັງຈາກເຮົາຄູນໄດ້ຈັ່ງຊີ້ແລ້ວ ເພື່ອໃຫ້ໄດ້ໃນຮູບແບບ N2 ສ່ວນ N1 ນີ້ ອາຈານຈະຍ້າຍ N1 ຂ້າມຟາກມາເບື້ອງນີ້ ຂ້າມເຄື່ອງໝາຍເທົ່າມາເບື້ອງນີ້. ເມື່ອຍ້າຍ N1 ຂ້າມເຄື່ອງໝາຍເທົ່າມາ ກໍຈະໄດ້ກາຍເປັນຫຍັງ? ມັນຈະກາຍເປັນຫານ. ສະແດງວ່າຫຍັງ? ຄັນເຮົາຍ້າຍມາຈະໄດ້ຫຍັງ? ເຮົາຈະໄດ້ ຄັນເຮົາຍ້າຍມາໄດ້ ເຮົາຈະໄດ້ U1 N2 ນັ້ນສ່ວນໃຫ້ N1 ເທົ່າກັບ U2 ເນາະ. ເພື່ອໃຫ້ໄດ້ສະເພາະ N2 ສ່ວນ N1 ເພາະເຂົາເຈົ້າຕ້ອງການຊອກຫາ N2 ສ່ວນ N1 ເດ້ເນາະ. ອາຈານກໍຈະຍ້າຍ U1 ນີ້ຂ້າມເຄື່ອງໝາຍເທົ່າໄປອີກເນາະ. ເມື່ອຍ້າຍໄປຈະໄດ້ຈັ່ງໃດ? ເຮົາຈະໄດ້ N2 ສ່ວນ N1 ເທົ່າກັບຫຍັງ? ນັ້ນເທົ່າກັບ U2 ສ່ວນ U1 ຊີ້ນະ. ໄດ້ນະ ມັນກໍປີ້ນກັບກັນຈາກສູດຕົວເກົ່ານີ້ນະ. ເຮົາກໍຊິໄດ້ N2 ສ່ວນ N1 ລະ ຕາມທີ່ເຂົາເຈົ້າຕ້ອງການລະ. ສະນັ້ນແລ້ວ N2 ສ່ວນ N1 ຈະເທົ່າກັບຫຍັງ? ຕ້ອງເທົ່າກັບ U2 ສ່ວນ U1. U2 ແມ່ນເທົ່າໃດ? U2 ແມ່ນ ໂຊ ອັນນີ້ແມ່ນສູນເດີ ອັນນີ້ແມ່ນສູນເດ້ນະ. U2 ແມ່ນ 220,000 ນະ 220,000. U1 ແມ່ນ 11,000 ນະ 11,000. ໂອເຄ ໄດ້ຫຍັງ? ຕຶດ ຕຶດ ເປັນ 220 ຫານ 11 ນະ 220 ຫານ 11 ຫານ 11 ອອກຢູ່ 20 ເນາະ. ໂອເຄ ສະແດງວ່າ N2 ສ່ວນ N1 ນັ້ນເທົ່າກັບ 20. ຕອບດີໆ ຕອບ N2 ສ່ວນ N1 ຂອງເຮົາຫັ້ນເທົ່າກັບ 20 ບໍ່ມີຫົວໜ່ວຍເດີ ອັດຕາສ່ວນຈະບໍ່ມີຫົວໜ່ວຍເນາະ. ນີ້ຄືຄຳຕອບ ໄດ້ກົງກັບຄຳຕອບທີ່ໃຫ້ເລີຍນະ. ໂອເຄ ແລ້ວໄປ ບັດນີ້ຖ້າກະແສໄຟຟ້າໃນກໍສາຍສຳຮອງແມ່ນ 45.45 ແອມແປ ຈົ່ງຄຳນວນຫາກະແສໄຟຟ້າໃນກໍສາຍຕົ້ນ. ໄປຊອກຫາກະແສໄດ້ບໍ່ນີ້? ຊອກຫາກະແສ ໃສ່ສີ ສີນີ້ກໍແລ້ວກັນ. ຊອກຫາກະແສໄຟຟ້າໃນກໍສາຍຕົ້ນ. ໃນການຊອກຫາກະແສນີ້ ອາຈານຈະຊອກຈາກສູດ ອັນນ່າ ສູດຕົວນີ້ເອົາ ນະ ສູດຕົວນີ້ເອົາ ອຸ້ຍຢາ ສູດ U1 ສ່ວນ U2 ເທົ່າກັບ I2 ສ່ວນ I1 ເອົາ ຈະສະບາຍກວ່າເນາະ. U1 ຂອງເຮົາເທົ່າກັບ U1 ຂອງເຮົາເທົ່າກັບ ເອົາແທນຄ່າເດີ້ U1 ຂອງເຮົາເທົ່າກັບ 11,000 ໂວນ U2 ແມ່ນ 220,000 ເນາະ ເທົ່າກັບ I2 I2 ແມ່ນ 45.45 ສ່ວນໃຫ້ I1 ສ່ວນໃຫ້ I1 ນະ ຖອນເອົາ I1 ຖອນເອົາ I1 ເຮົາກໍຊິໄດ້ຫຍັງ? I1 ເທົ່າກັບ 45.45 ຄູນໃຫ້ກັບ 220,000 ແລ້ວມາຫານໃຫ້ກັບ 11,000 11,000 ຕັດເລກສູນອອກໃຫ້ມັນໜ້ອຍລົງ ຕຶດ ຕຶດ ເລກສູນສາມໂຕນີ້ຕັດອອກເນາະ ກໍຄືຈະເທົ່າກັບຫຍັງ? ຈະເທົ່າກັບ 45.45 ຄູນໃຫ້ 220 ແລ້ວມາຫານໃຫ້ 11 ເນາະ. ເອົາ ຄວາມຈິງແລ້ວ 220 ຫານໃຫ້ 11 ນີ້ນະ ເຮົາໄລ່ອອກແລ້ວ ໄລ່ອອກເທົ່າໃດ? ອອກ 20 ຕົວະ. ສະແດງວ່າຫຍັງ? ສະແດງວ່າເທົ່າກັບ 20 ຄູນໃຫ້ 45.45 ກໍໄດ້ເນາະ 20 ຄູນໃຫ້ 45.45 ກໍໄດ້. ໂອເຄ 20 ຄູນ 45.45 ເນາະ ກໍອອກຢູ່ 909 909. ສະແດງວ່າຫຍັງ? ສະແດງວ່າ I1 ຂອງເຮົາຫັ້ນເທົ່າກັບ 909 ແອມແປ. ກໍຜິດດ່ຽງຈາກຂອງເຂົາເຈົ້າຢູ່ໜ້ອຍໜຶ່ງເນາະ ຜິດດ່ຽງຈາກຂອງເຂົາເຈົ້າຢູ່ 0.01 ເນາະ ຫຼືເຮົາອາດຈະຄູນໂດຍກົງເລີຍກໍໄດ້. ຄູນໂດຍກົງຈັ່ງໃດ? ກໍຄືເອົາ 45.45 ຄູນໃຫ້ 220 ແລ້ວມາຫານໃຫ້ ຫານໃຫ້ເທົ່າໃດ? ຫານໃຫ້ 11 ເນາະ ເພາະວ່າເລກສູນເຮົາຕັດກັນອອກແລ້ວເດ້. ໂອເຄ ເທົ່າກັບເທົ່າໃດ? 45.45 ເນາະ ຄູນໃຫ້ກັບ 220 ເທົ່າກັບ ແລ້ວມາຫານໃຫ້ກັບ 11 ກໍອອກຢູ່ 909 ຄືກັນເນາະ 909 ຄືກັນ. ເຫັນບໍ່? ອັນນີ້ຄືວິທີໄລ່. ແລ້ວໄປສຳລັບຂໍ້ທີ 3 ເນາະ ໄປຕໍ່ຂໍ້ທີ 4 ຂໍ້ທີ 4 ອີກສອງຂໍ້ສຸດທ້າຍ ອີກສອງຂໍ້ສຸດທ້າຍນະ. ຄືຂໍ້ມູນນີ້ ຄືໂຕນີ້ທີ່ເຂົາເຈົ້າໃຫ້ມາ ເຮົາບໍ່ໄດ້ໃຊ້ເນາະ. ຢ່າໄປກັງວົນວ່າ ເຮີ້ຍ ເປັນຫຍັງໂຕນີ້ຄືບໍ່ໄດ້ໃຊ້ອາຈານເນາະ. ຄືມັນບໍ່ຈຳເປັນຕ້ອງໃຊ້ທັງເບິດເນາະ. ຂໍ້ມູນ ເຂົາເຈົ້າບອກຂໍ້ມູນມາຊື່ໆ ແຕ່ອາດຈະບໍ່ໄດ້ໃຊ້ກໍເປັນໄດ້. ຄືເຮົາຈຳເປັນໃຊ້ເທົ່າໃດກໍໃຊ້ເທົ່ານັ້ນກໍພໍ. ບໍ່ແມ່ນວ່າ ເຮີ້ຍ ໃຫ້ມາເທົ່າໃດຕ້ອງໃຊ້ທັງໝົດ ບໍ່ແມ່ນເນາະ. ໂອເຄ ໄປຕໍ່ຂໍ້ທີ 4 ຕໍ່ຂໍ້ທີ 4. ເຮົາໄປຕໍ່ຂໍ້ທີ 4. ຂໍ້ທີ 4 ໝໍ້ແປງໜ່ວຍໜຶ່ງມີກຳລັງໄຟຟ້າຂອງກໍສາຍຕົ້ນແມ່ນ 500 ວັດ. ໂອເຄ ອາຈານຈະກຳນົດຂໍ້ມູນເລີຍເດີ ເພື່ອຄວາມໄວ. ກຳລັງໄຟຟ້າຂອງກໍສາຍຕົ້ນເນາະ ສະແດງວ່າຫຍັງ? ສະແດງວ່າເປັນ P1 ເນຍ P1 ເທົ່າກັບ 500 ວັດ ແລະ ກຳລັງໄຟຟ້າຂອງກໍສາຍສຳຮອງແມ່ນ 475 ວັດ. ໂອ້ ກຳລັງໄຟຟ້າຂອງກໍສາຍສຳຮອງແມ່ນ 475 ວັດ. ໂອ້ ສະແດງວ່າຫຍັງ? ສະແດງວ່າກຳລັງໄຟຟ້າຂອງກໍສາຍຕົ້ນກັບກຳລັງໄຟຟ້າຂອງກໍສາຍສຳຮອງບໍ່ທໍ່ກັນລະ. ເມື່ອບໍ່ທໍ່ກັນ ສະແດງວ່າຫຍັງ? ສະແດງວ່າໝໍ້ແປງດັ່ງກ່າວບໍ່ແມ່ນໝໍ້ແປງອຸດົມຄະຕິ ແລະ ໝໍ້ແປງດັ່ງກ່າວເປັນໝໍ້ແປງທີ່ມີປະສິດທິພາບບໍ່ແມ່ນ ບໍ່ດີເລີດ ກໍຄືມີປະສິດທິພາບທີ່ບໍ່ແມ່ນ 100% ເນາະ. ໄດ້ເຫັນບໍ່? ຈົ່ງຄຳນວນຫາປະສິດທິພາບຂອງໝໍ້ແປງ ກໍຄືເພິ່ນຖາມຫາເອຕາວ່າເທົ່າກັບເທົ່າໃດ. ອັນນັ້ນແມ່ນຄຳຖາມທີໜຶ່ງ. ຕໍ່ໄປເພິ່ນວ່າຫຍັງຕໍ່? ຖ້າແຮງດັນຂອງກໍສາຍຕົ້ນແມ່ນ 220 ໂວນ ແລະ ກະແສໄຟຟ້າຂອງກໍສາຍຕົ້ນແມ່ນ 2.3 ແອມແປ, ຈົ່ງຄຳນວນຫາແຮງດັນໄຟຟ້າຂອງກໍສາຍສຳຮອງເນາະ. ສົມມຸດວ່າກະແສໄຟຟ້າທີ່ສົ່ງອອກແມ່ນ 2.15 ກໍຄືກະແສໄຟຟ້າຂອງກໍສາຍສຳຮອງເນາະ. ໂອເຄ ກຳນົດຂໍ້ມູນຕື່ມໜ້ອຍໜຶ່ງກ່ອນ. ແຮງດັນຂອງໄຟຟ້າຂອງກໍສາຍຕົ້ນກໍຄື U1 U1 ເທົ່າກັບ 220 ໂວນ ແລະ ກະແສໄຟຟ້າຂອງກໍສາຍຕົ້ນ ກະແສໄຟຟ້າຂອງກໍສາຍຕົ້ນກໍຄື I1I1 ເທົ່າກັບ 2.3 ແອມແປ. ຖາມຫາແຮງດັນໄຟຟ້າຂອງກໍສາຍສຳຮອງເນາະ. ກຳນົດຕໍ່ເລີຍ U2 ເທົ່າກັບເທົ່າໃດ? ສົມມຸດວ່າກະແສໄຟຟ້າທີ່ສົ່ງອອກ ກະແສໄຟຟ້າທີ່ສົ່ງອອກກໍຄືກະແສໄຟຟ້າໃນກ້ອນສາຍສຳຮອງຫັ້ນແຫຼະເນາະ ເທົ່າກັບ 2.15 ແອມແປ. ໂອເຄ ເຂົາເຈົ້າຖາມຫາສອງຢ່າງເດີ ສອງຢ່າງ ແຕ່ລະຂໍ້ຖາມຫາສອງຢ່າງທັງເບິດ ເຫັນບໍ່? ໂອເຄ ຊອກຫາປະສິດທິພາບ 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 ວ່າມັນເທົ່າເທົ່າໃດ. ເຮົາກໍສາມາດນຳໃຊ້ສູດມັນໂດຍກົງເລີຍ ກໍຄືຈາກສູດຫຍັງ? ຈາກສູດເອຕາເທົ່າກັບ P2 ສ່ວນ P1 ແລ້ວມາຄູນໃຫ້ 100% ແທນຄ່າເລີຍ ເພາະເຮົາມີຄົບແລ້ວເດ້. P2 ແມ່ນ 475 ວັດ ຫົວໜ່ວຍບໍ່ຕ້ອງໃສ່ກໍໄດ້. ເອົາມາສ່ວນໃຫ້ຫຍັງ? ສ່ວນໃຫ້ 500 ແລ້ວມາຄູນໃຫ້ກັບ 100%. ໂອເຄ 475 ຄູນໃຫ້ 100 ແລ້ວມາຄູນ 500 ໄດ້ 475 ຄູນໃຫ້ 100 ກໍຕ້ອງເປັນ 475,000 ເນາະ. ໄດ້ ເຫັນບໍ່? ມາຫານໃຫ້ຫຍັງ? ມາຫານໃຫ້ 500 ອອກຢູ່ 95. ສະແດງວ່າເອຕາເທົ່າກັບ 95 95%. ນີ້ຄືປະສິດທິພາບຂອງມັນ ປະສິດທິພາບແມ່ນ 95% ຍັງບໍ່ເຕັມຮ້ອຍເນາະ ຍັງບໍ່ເຕັມ 100%. ສະແດງວ່າຫຍັງ? ສະແດງວ່າປະສິດທິພາບຂອງໝໍ້ແປງດັ່ງກ່າວບໍ່ດີປານໃດ ແຕ່ຖືວ່າ 95% ກໍຖືວ່າສູງເຕີບເນາະ. ແລ້ວໄປສຳລັບຕົວທີໜຶ່ງ. ຕົວທີສອງ ເຂົາເຈົ້າຖາມຫາຫຍັງ? ເຂົາເຈົ້າຖາມຫາ U2 ເຂົາເຈົ້າຖາມຫາ U2 ໂດຍທີ່ໃຫ້ກະແສໄຟຟ້າໃນກໍໄຊໂທນ ແລະ ກະແສໄຟຟ້າໃນກໍສາຍສຳຮອງມາ. ເຮົາຈະເຮັດຈັ່ງໃດດີລະ? ໂອເຄ ໃຊ້ສູດນີ້ໄດ້ບໍ່ໃນການຊອກຫາ U2? ຊອກ U2 ວ່າມັນເທົ່າກັບເທົ່າໃດ? ໃຊ້ສູດໃດ? U1 ສ່ວນ U2 ເທົ່າ I2 ສ່ວນ I1 ໄດ້ບໍ່? ຂໍ້ມູນຄົບ. ຄຳຕອບຄືບໍ່ໄດ້ເດີ. ຄຳຕອບຄືບໍ່ໄດ້. ສູດນີ້ນະ ຈະໃຊ້ນຳກັນໄດ້ກໍຕໍ່ເມື່ອໝໍ້ແປງດັ່ງກ່າວມີປະສິດທິພາບ 100% 100% ລະໃຊ້ໄດ້. ຖ້າຫາກປະສິດທິພາບບໍ່ເຕັມ 100% ບໍ່ສາມາດນຳໃຊ້ສູດການພົວພັນພວກນີ້ໄດ້. ໄດ້ບໍ່? ໄດ້ນະ. ອາຈານເອົາມາເພື່ອຫຍັງ? ອາຈານເອົາມາເພື່ອໃຫ້ຮູ້ນຳໃຊ້ສູດນີ້ແຫຼະ. ບົດເລກນີ້ບໍ່ຍາກເນາະ. ໂອເຄ ເບິ່ງຕໍ່. ເມື່ອໃຊ້ສູດນັ້ນບໍ່ໄດ້ ໃຊ້ສູດໃດອາຈານ? ກໍໃຊ້ສູດອື່ນເນາະ. ສູດອື່ນມັນສູດໃດລະ? ສູດນີ້ເດ້ ເອຕາເທົ່າກັບ U2 I2 ສ່ວນ U1 I1 ຄູນໃຫ້ 100 ມີຕໍ່ ຄູນໃຫ້ 100% ມີຕໍ່ ໄດ້ ເອຕາແມ່ນ 95 ເອຕາແມ່ນ 95% ເນາະ 95%. ໂອເຄ ໃສ່ໄປ 95% ເທົ່າກັບຫຍັງ? ເທົ່າກັບ U2 U2 ເປັນຕົວທີ່ເຮົາຕ້ອງການຊອກຫາ I2 ແມ່ນ 2.15 ເນາະ ສ່ວນໃຫ້ U1 U1 ແມ່ນ 220 ຄູນໃຫ້ຫຍັງ? ຄູນໃຫ້ I1 I1 ແມ່ນ 2.3 ແລ້ວມາຄູນໃຫ້ກັບ 100% ເນາະ. ຕົວນີ້ຄູນຂຶ້ນມານີ້ກາຍເປັນ 95 ຄູນໃຫ້ 220 ຄູນໃຫ້ 2.3 ເນາະ ເທົ່າກັບ U2 ຄູນໃຫ້ 2.15 ແລ້ວມາຄູນໃຫ້ກັບ 100. ຄືເປີເຊັນກັບເປີເຊັນນີ້ບໍ່ໃສ່ກໍໄດ້ເດີ ສາມາດຕັດກັນໄດ້ລະ ເປີເຊັນນະ ເນາະ. ໂອເຄ ມັນກໍຈະເປັນຈັ່ງຊີ້ ຖອນເອົາ U2 ຖອນເອົາ U2 ກໍຊິເທົ່າກັບ 95 ຄູນໃຫ້ 220 ຄູນໃຫ້ 2.3 ແລ້ວມາສ່ວນໃຫ້ກັບ 2.15 ຄູນ 100 ເທົ່າກັບເທົ່າໃດ? ລອງບີບຈັກຄິດໄລ່ ເທົ່າໃດ? 95 95 ຄູນ 220 ຄູນ 2.3 ເທົ່າກັບເທົ່ານີ້ ແລ້ວມາຫານໃຫ້ຫຍັງ? ມາຫານໃຫ້ 2.15 ຄູນ 100 2.15 ຄູນ 100 ຈະອອກຢູ່ 215 ເດີ. ສະນັ້ນອາຈານຈະເອົາມາຫານໃຫ້ 215 ເລີຍເດີ. ໄດ້ ນີ້ນະ ຈະອອກຢູ່ 223.58 ອອກຢູ່ 223.58. ເອ ອາຈານໄລ່ຫຍັງຜິດບໍ່? ຂຽນໄວ້ກ່ອນ ອອກຢູ່ 223.58 ເດີ 223.58 ໂວນ ນັ້ນຄື U2. ລອງໄລ່ໃໝ່ດີໆເບິ່ງ ເພາະວ່າມັນບໍ່ອອກຕາມອັນນີ້ເນາະ ຫຼືວ່າຄຳຕອບຢູ່ນີ້ຜິດບໍ່? ດຽວລອງໄລ່ເບິ່ງເດີ. ເອຕາແມ່ນ 95 ເນາະ, U2 I2 ກະແສໄຟຟ້າທີ່ສົ່ງອອກແມ່ນ 1.25 ແທນຖືກແລ້ວນີ້ U2 I2 ສ່ວນ U1 U1 ແມ່ນ 220 I1 I1 ແມ່ນ 2.3 ໂອເຄເນາະ, ຄູນໂຕນີ້ຂຶ້ນມາໃສ່ນີ້ ກາຍເປັນ 95 ຄູນ 220 ຄູນໃຫ້ 2.3 ເອົາໃໝ່ ເທົ່າໃດ? 95 ຄູນ 220 ແລ້ວມາຄູນຕໍ່ອີກ 2.3 ອອກຢູ່ 48,070 ເນາະ. ສົມມຸດເຮົາຊິຂຽນຕໍ່ລະອຽດເດີ ເທົ່າກັບເທົ່າໃດ? 48,000 ກັບ 70 ເນາະ, 48,070 ມາຫານໃຫ້ 2.15 2.15 ຄູນ 100 ກໍຕ້ອງອອກຢູ່ 215 ໂອເຄ ຫານໃຫ້ 215 215 ໂອເຄ ຫານໃໝ່ອີກບາດໜຶ່ງ. ຄັນຫາກວ່າເຮົາຫານຖືກແລ້ວ ສະແດງວ່າຫຍັງ? ສະແດງວ່າຄຳຕອບຢູ່ເທິງໜ້າຈະຜິດນະ. ມັນຈະຜິດໄດ້ຈັ່ງໃດ? ເທົ່າໃດ? ສີ່ ແມ່ນບໍ່ລະ? 48070 ເນາະ. ໂອເຄ 48070 ຫານໃຫ້ 215 ອອກຢູ່ 223.58 ອັນນີ້ແມ່ນ 220.93 ໂອ້ ຫ່າງກັນຫຼາຍເຕີບໃດ໋ ຫ່າງກັນຢູ່ 4 ຈຸດປາຍເບາະເນາະ. ໜ້າຈະຖືກແລ້ວແຫຼະ ເຮົາໄລ່ U1 ກໍໃສ່ຕົ້ນ ຈຸດ ແມ່ນແລ້ວ ກໍໃສ່ສຳຮອງມາ ຖ້າຫາກວ່າຂໍ້ມູນເປັນຈັ່ງຊີ້ ແກ້ຈະຕ້ອງເປັນຈັ່ງຊີ້ ນອກເສຍຈາກວ່າຂໍ້ມູນບໍ່ແມ່ນແບບນີ້ເນາະ. ຖ້າຫາກວ່າອັນນີ້ເປັນກໍສາຍສຳຮອງ ອັນນີ້ເປັນຂອງກໍສາຍຕົ້ນ ໂອເຄ ວ່າໄປຢ່າງເນາະ ວ່າໄປຢ່າງ ຫຼືວ່າຈະເປັນຈັ່ງຊັ້ນແທ້ ຫຼືວ່າຈະເປັນຈັ່ງຊັ້ນແທ້ ຫຼືວ່າພິມຂໍ້ມູນຜິດ. ຖ້າສົມມຸດອັນນີ້ເປັນ I1 ອັນນີ້ເປັນ I2 ມັນຊິເປັນຈັ່ງໃດ ລອງເບິ່ງເດີ. ຄັນຫາກວ່າ 2.5 ເປັນ I1 ມັນກໍຊິໄດ້ເປັນຫຍັງ? 95 ເທົ່າກັບ U2 U2 ແມ່ນບໍ່ຮູ້ເນາະ I2 ສົມມຸດໂຕນີ້ເປັນ I2 ເດີ ຄູນ 2.3 ມາສ່ວນໃຫ້ກັບ 2.15 2.15 ຄູນໃຫ້ 220 ເນາະ ແລ້ວມາຄູນໃຫ້ 100 ໂອເຄ ຄູນໂຕນີ້ຂຶ້ນມານີ້ ກາຍເປັນ 95 ຄູນ 2.15 ຄູນ 220 ເທົ່າກັບ U2 ຄູນໃຫ້ 100 U2 ຄູນໃຫ້ 2.3 ແລ້ວມາຄູນໃຫ້ 100 ເນາະ. ຖອນເອົາ U2 ເທົ່າກັບ 95 ຄູນ 2.15 ຄູນໃຫ້ 220 ໂອເຄ ລອງບີບເບິ່ງເດີ 95 ຄູນ 2.15 ຄູນ 220 ເທົ່າກັບເທົ່ານີ້ເນາະ ແລ້ວກະ U2 ຕ້ອງເທົ່າກັບ 95 ຄູນ 2.15 ຄູນ 220 ແລ້ວກະມາຫານໃຫ້ກັບຫຍັງ? 2.3 ຄູນ 100 2.3 ຄູນ 100 ກໍຕ້ອງອອກຢູ່ 230 ເນາະ. ສະນັ້ນອາຈານຈະມາຫານໃຫ້ 230 ຊຶງ ບໍ່ຖືກ ໂອເຄ ສະແດງວ່າຂໍ້ມູນນີ້ຖືກລະ ຂໍ້ມູນນີ້ຖືກລະ ໜ້າຈະແມ່ນໂຕນີ້ຜິດຊື່ໆ ໂຕນີ້ຜິດ ເພາະວ່າເຮົາໄລ່ອອກມາບໍ່ຄືກັນເດ້ເນາະ ເຮົາໄລ່ອອກມາແມ່ນເທົ່ານີ້ເນາະ. ໂອເຄ ກະປະມານນີ້ ປະມານນີ້ສຳລັບຂໍ້ທີ 4 ເນາະ ແລະກະປະມານນີ້ສຳລັບການນຳໃຊ້ບັນດາສູດຕ່າງໆເນາະ. ໄປເບິ່ງຂໍ້ສຸດທ້າຍ ຂໍ້ສຸດທ້າຍ ຂໍ້ທີ 5 ຂໍ້ທີ 5 ເບິ່ງວ່າເຂົາຈະໃຫ້ຊອກຫຍັງ. ຂໍ້ທີ 5 ຕໍ່ຂໍ້ທີ 5 ຕ້ອງການອອກແບບໝໍ້ແປງເພື່ອຫຼຸດແຮງດັນ ຈາກ 240 ໂວນໃຫ້ເປັນ 12 ໂວນ. ສະແດງວ່າ U1 ແມ່ນ 240 ໂວນ, U2 ເປັນແຮງດັນທີ່ເຂົາເຈົ້າຕ້ອງການຫຼຸດລົງໃຫ້ເປັນ 12 ໂວນເນາະ. ຖ້າຈຳນວນຮອບຂອງກໍສາຍຕົ້ນແມ່ນ 1200 ຮອບ, ອັນນີ້ສະແດງວ່າເປັນ N1, N1 ແມ່ນ 1200 ຮອບ. ຈົ່ງຄຳນວນຫາຈຳນວນຮອບຂອງກໍສາຍສຳຮອງ. ຊອກຫາ N2 ວ່າມັນເທົ່າເທົ່າໃດ, ຊອກຫາ N2 ວ່າມັນເທົ່າເທົ່າໃດເນາະ. ຖ້າໝໍ້ແປງມີປະສິດທິພາບ 95 ເປີເຊັນ ສະແດງວ່າເອຕາຂອງເຮົາເທົ່າກັບ 95 ເປີເຊັນ ແລະ ກຳລັງໄຟຟ້າສາຍສົ່ງອອກແມ່ນ 100 ວັດ. ໂອເຄ ສະແດງວ່າ P2 ເທົ່າກັບ 100 ວັດ. ຈົ່ງຄຳນວນຫາກຳລັງໄຟຟ້າສາຍປ້ອນ. ກຳລັງໄຟຟ້າສາຍປ້ອນໝາຍເຖິງກຳລັງໄຟຟ້າຂອງສາຍຕົ້ນເດີ ເປັນສາຍທີ່ປ້ອນພະລັງງານເຂົ້າໄປຊີ້ນະ ເນາະ. ກຳລັງໄຟຟ້າຂອງກໍສາຍຕົ້ນ ສະແດງວ່າ P1 ເທົ່າກັບເທົ່າໃດ. ໂອເຄ ໄປຊອກຫາ N2 ເສຍກ່ອນ. ຊອກຫາ N2 ເດີ. ໃນການຊອກຫາ N2 ສາມາດໃຊ້ສູດການພົວພັນນີ້ໄດ້, ຍັງສາມາດໃຊ້ສູດການພົວພັນນີ້ໄດ້ ກໍຄື U1 ສ່ວນ U2 ເທົ່າກັບ N1 ສ່ວນ N ເທົ່າກັບ N1 ສ່ວນ N2 ນີ້ໄດ້ເນາະ. ໝາຍຄວາມວ່າເຮົາຍັງສາມາດໃຊ້ສູດການພົວພັນໂຕນີ້ໄດ້. ບາງຄົນອາດຈະຂ້ອງໃຈວ່າ ເຮີ້ຍ ອາຈານ ມັນໃຊ້ໄດ້ບໍ່? ຂໍ້ທີ 5 ນີ້ ເປັນໝໍ້ແປງທີ່ບໍ່ແມ່ນໝໍ້ແປງອຸດົມຄະຕິໃດ໋ ເພາະວ່າມັນມີປະສິດທິພາບພຽງແຕ່ 95 ເປີເຊັນ. ຄືສູດດັ່ງກ່າວ ສູດນີ້ນະ ບໍ່ວ່າໝໍ້ແປງຈະເປັນໝໍ້ແປງອຸດົມຄະຕິ ຫຼື ບໍ່ແມ່ນໝໍ້ແປງອຸດົມຄະຕິກໍຕາມ, ການພົວພັນອັນນີ້ຍັງໃຊ້ໄດ້ສະເໝີ. ການພົວພັນອັນນີ້ບໍ່ມີການປ່ຽນແປງນະ, ຍົກເວັ້ນ U1 ສ່ວນ U2 ເທົ່າກັບ I2 ສ່ວນ I1 ນະ ບໍ່ໄດ້, ກໍລະນີທີ່ປະສິດທິພາບບໍ່ເຕັມຮ້ອຍນະ ໂຕນັ້ນບໍ່ໄດ້, ແຕ່ໂຕນີ້ຍັງໃຊ້ໄດ້ຄືເກົ່າເດີ. ໂອເຄ ເປັນຈັ່ງຊັ້ນເນາະ. ໂອເຄ ອາຈານຈະຖອນເອົາ N2 ກ່ອນ ຫຼັງຈາກນັ້ນຈຶ່ງຈະແທນຄ່າຕາມຫຼັງ. N2 ຈະເທົ່າກັບ N1 U2 ສ່ວນໃຫ້ U1 ໄດ້ເນາະ, ຄູນໄຂວ່ ແລ້ວກໍຖອນເອົາເນາະ. N1 ເທົ່າກັບເທົ່າໃດ? N1 ແມ່ນ 1200 ເນາະ, ຄູນໃຫ້ U2 ແມ່ນ 12 ແລ້ວມາສ່ວນໃຫ້ U1 ແມ່ນ 240 ເຮົາຈະໄດ້ N2 ເທົ່າກັບ 60 ຮອບບໍ? ລອງໄລ່ເບິ່ງເດີ 1200 ຄູນ 12 ແລ້ວມາຫານ 240. ໂອເຄ ອອກ 60 ຮອບເນາະ, ສະແດງວ່າ N2 ຂອງເຮົາອອກ 60 ຮອບຕາມຄຳຕອບນີ້ເລີຍ. ໂອເຄ ແລ້ວໄປໂຕນີ້. ບັດນີ້ຊອກຫາກຳລັງໄຟຟ້າຂອງກໍສາຍຕົ້ນ, ກຳລັງໄຟຟ້າຂອງກໍສາຍຕົ້ນ ຊອກ P1 ວ່າມັນເທົ່າກັບເທົ່າໃດ. ເອ ໂຕນີ້ຈະໃຊ້ສູດໃດລະ ຈຶ່ງຈະຊອກໄດ້ກຳລັງ? ນະ ກຳລັງໄຟຟ້າຂອງກໍສາຍຕົ້ນຈະບໍ່ເທົ່າກັບກຳລັງໄຟຟ້າຂອງກໍ ຂໍໂທດ ກຳລັງໄຟຟ້າຂອງສາຍສົ່ງອອກແມ່ນເທົ່ານີ້, ກຳລັງໄຟຟ້າຂອງກໍສາຍປ້ອນແມ່ນເທົ່າໃດ? ກຳລັງໄຟຟ້າຂອງກໍສາຍປ້ອນໝາຍເຖິງ P1 ເດີ. ໂອເຄ P1 ເດີ, ໃນນີ້ໃສ່ຜິດເດີ. ໂອເຄ ໃນກໍລະນີທີ່ປະສິດທິພາບຂອງມັນບໍ່ແມ່ນ 100 ເປີເຊັນ, ກຳລັງໄຟຟ້າຂອງສາຍສົ່ງອອກກັບກຳລັງໄຟຟ້າຂອງກໍສາຍປ້ອນ ກໍຄືກຳລັງໄຟຟ້າຂອງກໍສາຍສຳຮອງກັບກຳລັງໄຟຟ້າຂອງກໍສາຍຕົ້ນຫັ້ນນະ ຈະບໍ່ຄືກັນເດີເນາະ. ເພາະສະນັ້ນເຮົາຕ້ອງໄດ້ໄລ່ເອົາ ໄດ້ຈາກສູດໃດ? ຈາກສູດໃດ? ຈາກສູດເອຕານີ້ໄດ້, ເອຕາເທົ່າກັບ P2 ສ່ວນ P1 ແລ້ວຄູນ 100 ນັ້ນໄດ້, ແລ້ວຄູນ 100 ນັ້ນໄດ້ນະ. ເອຕາເທົ່າກັບເທົ່າໃດ? ເອຕາເທົ່າກັບ 95, 95 ເທົ່າກັບ P2, P2 ແມ່ນ 100 ແລ້ວສ່ວນ P1 ຄູນ 100 ນະ. ຖອນເອົາ P1, P1 ກໍຕ້ອງເທົ່າກັບ 100 ຄູນ 100 ໄດ້ ສ່ວນໃຫ້ 95 ເທົ່າກັບເທົ່າໃດ? 10000 ສ່ວນ 95 ນະ. 100 ຄູນ 100 ກອງ 10000 ເນາະ. ອອກໜຶ່ງ ຫານໃຫ້ 95 ອອກຢູ່ 105.26. ອັນນີ້ອອກ 25 ບໍ່ເປັນຫຍັງ ຜິດດ່ຽງຫຼັງຈຸດ ອອກ 105.26 ວັດ. ນີ້ຄືຄ່າຂອງ P2 ແລະ ນີ້ຄືຫ້າຕົວຢ່າງສຳລັບບົດຮຽນເລື່ອງໝໍ້ແປງໄຟຟ້າ ເປັນຕົວຢ່າງເສີມເນາະ ເພື່ອໃຫ້ເຮົາເຫັນໂຈດທີ່ຫຼາກຫຼາຍເນາະ ແກ້ຫຼາກຫຼາຍແບບໄດ້ນະ ໃນໂຈດຫ້າຂໍ້ນີ້ນະເນາະ ເບິ່ງໃຫ້ດີໄດ້. ຖ້າຫາກວ່າຫ້າຂໍ້ນີ້ບໍ່ພໍ ກໍສາມາດໄປເບິ່ງຢູ່ໃນອີກວິດີໂອໜຶ່ງທີ່ອາຈານສອນລະອຽດໂຕເນື້ອໃນ ແລ້ວກໍອາຈານໃຫ້ຕົວຢ່າງພ້ອມຢູ່ໃນຫັ້ນກໍມີຄືກັນເນາະ. ອັນນີ້ແມ່ນຕົວຢ່າງເສີມຊື່ໆ. ໂອເຄ ສຳລັບວິດີໂອນີ້ແມ່ນຈົບພຽງສ່ຳນີ້ເນາະ.